ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂໍຖາມສະບາຍດີທ່ານຜູ້ຕິດຕາມຂ່າວຂອງເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມໃນຂະນະນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນປະຈຳ, ລາຍການກໍວ່າໄດ້ທຸກສັບປະດາ. ເຮົາມີຄະນະຈັດທຳຂອງພວກເຮົາ ທີ່ເຂົ້າຮ່ວມນຳກັນສາມຄົນ ມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ, ທ່ານ ຈັນຊີ ມະນີວັນ ຈາກເມືອງນອດຕິງແຮມ ລັດນອດຄາໂຣໄລນາ. ມື້ນີ້ເພື່ອເປັນການຖາມໃຫ້ກຽດ ແລະກໍຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາ. ຂໍເຊີນທ່ານທັງສອງຖາມສະບາຍດີຜູ້ຕິດຕາມລາຍການຂອງເຮົາຊະ ກ່ອນເຮົາຊິເຂົ້າໃນລາຍການມື້ນີ້. ຂໍເຊີນ. ໂອເຄ ກະຂໍສະບາຍດີທີມງານ ທ່ານ ວັນລັງ ຄຳສຸກ ແລະ ທ່ານ ຈັນສີ ມະນີວັນ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ສຳລັບແລງມື້ນີ້ ພວກເຮົາກະກັບມາຫາລາຍການຄືເກົ່າ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ ແລ້ວເຮົາກະມີເລື່ອງຂ່າວໃໝ່ໆ ທີ່ມາສົນທະນາກັນຫັ້ນເນາະ. ກ່ອນຈະເຂົ້າລາຍການ ກະຂໍເຊີນທ່ານ ຈັນສີ ເດີ ຖາມສະບາຍດີພໍ່ແມ່ພີ່ນ້ອງລາວຜູ້ຕິດຕາມລາຍການເດີ. ຂໍເຊີນທ່ານ ຈັນສີ. ຂໍຂອບໃຈທ່ານໄມໂກເນາະ. ກ່ອນອື່ນກໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ເພັງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີເພື່ອນສະມາຊິກພັນທະມິດສະຫະລັດອາເມລິກາ ແລະກໍສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາ ຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂໍເຊີນຕິດຕາມພວກເຮົາເນາະ. ຂໍຂອບໃຈ. ຂໍຂອບໃຈທ່ານໄມໂກ ເພັງດີ ທ່ານຈັນສີ. ທ່ານຜູ້ຕິດຕາມລາຍການຂອງພວກເຮົາທີ່ເຄົາລົບຮັກ, ພີ່ນ້ອງລາວໃນ ແລະກໍລາວນອກທີ່ຊົມລາຍການຂອງພວກເຮົາ, ເປັນໄປຕາມຄຳໝັ້ນສັນຍາຂອງພວກເຮົາທີ່ໄດ້ເວົ້າໄວ້ທຸກໆຄັ້ງ ຄາວທີ່ເຮົາມີໂອກາດອອກມານຳສະເໜີຂ່າວ, ພວກເຮົາວ່າຈະນຳເອົາແຕ່ສິ່ງສຳຄັນ ແລະ ສິ່ງທີ່ມີຜົນສະທ້ອນ, ບໍ່ວ່າທາງບວກ ແລະ ທາງລົບ ມາຍັງຊີວິດການເປັນຢູ່, ໂດຍສະເພາະແມ່ນພີ່ນ້ອງປະຊາຊົນລາວຂອງເຮົາຢູ່ໃນປະເທດ. ໃນມື້ນີ້ກໍເປັນວາລະອັນສຳຄັນທີ່ພວກເຮົາຄະນະຈັດທຳທັງສາມພວກເຮົາໄດ້ຕົກລົງກັນວ່າ ມີຂ່າວສຳຄັນຈະນຳມາແຊຣິງ, ນຳມາຖົກຖຽງ, ແລກປ່ຽນຄວາມຄິດຄວາມເຫັນກັນ, ກໍຄືແມ່ນຂ່າວການປະກາດຂວ້ຳບາດ ຫຼືວ່າປິດກັ້ນ full ban travel ຂອງສະຫະລັດ ລັດຖະບານສະຫະລັດອາເມລິກາ ຕໍ່ຫຼາຍປະເທດ, ຢູ່ໃນນັ້ນກໍມີລາວເຮົາ. ໄລຍະສຸດທ້າຍມານີ້ກໍມີຂ່າວ ກໍມັນມີຄຳສັ່ງອອກມາ ຫຼືວ່າສອງສະບັບ ຕົວສຸດທ້າຍນີ້ກໍມີລາວຢູ່ເຊັ່ນດຽວກັນ ແມ່ນຮ້ອງວ່າ Immigration Restriction on Laos ອັນນີ້ full travel ban ກໍໝາຍຄວາມວ່າ ຕັດ ຫຼືວ່າປິດການເຂົ້າມາຢ້ຽມຢາມສະຫະລັດອາເມລິກາຂອງປະຊາຊົນລາວ. ມື້ນີ້ເຮົາຊິເອົາແຕ່ເວົ້າເລື່ອງຂອງຂ່າວລາວເຮົາ, ແຕ່ມີຂ່າວໃຫຍ່ທີ່ສຸດ, ແຕ່ວ່າໃນຈຳນວນປະເທດທີ່ໄດ້ຖືກຕັດສິດ ຫຼືວ່າມີກົດໝາຍບັງຄັບໃຊ້ບໍ່ໃຫ້ເຂົ້າມາໃນສະຫະລັດອາເມລິກາ ປະກາດທຳອິດຫັ້ນມີແຕ່ພຽງ 19 ປະເທດ ເຄິ່ງໆກາງໆ ວ່າໃຫ້ມາໄດ້ບໍ່ມາໄດ້, ແຕ່ປະກາດເທື່ອທີສອງນີ້ມີເກົ້າປະເທດ ແລະ ປະກາດວ່າຕັນເລີຍ ບໍ່ໃຫ້ເຂົ້າມາ. ມີລັກສະນະ ແລະ ມີເຫດຜົນແນວໃດ? ພວກເຮົາຈະໄດ້ມາຖົກມາຖຽງກັນ, ນຳສະເໜີເພື່ອຄວາມຮູ້, ນຳຕິດຕາມຂ່າວໃຫ້ທັນກັບຂ່າວ, ເພາະວ່າບາງຄັ້ງການທີ່ມາຟັງຂ່າວນີ້ ເຮົາຕ້ອງໃຊ້ສະຕິປັນຍາ. ການແປຂ່າວຜິດອອກໄປຫຼາຍຮູບແບບ ມັນກໍບໍ່ເປັນຜົນດີ ແລະ ເປັນປະໂຫຍດໃຫ້ແກ່ພວກເຮົາເປັນປະຊາຊົນ, ໂດຍສະເພາະປະຊາຊົນລາວ, ພວກເຮົານີ້ເປັນປະຊາຊົນອາເມລິກາແຫຼະ, ປະຊາຊົນລາວໃນປະເທດພຸ້ນນະ ເວົ້ານີ້ນະ. ຂ້າພະເຈົ້າຢາກຂໍເລີ່ມເອົາຂ່າວນີ້ມາອ່ານ ມາຣີວິວ ມາອ່ານຄືນ ມາແຈ້ງຄືນເພື່ອຄວາມເຂົ້າໃຈອັນດີ. ຫຼັງຈາກນັ້ນກໍ ຂ້າພະເຈົ້າຈົບໄປແລ້ວ ກໍຈະແມ່ນທ່ານໄມໂຄ ແພງດີ ແລະ ທ່ານຈັນສີ ກໍເຂົ້າຮ່ວມແລກປ່ຽນອອກຄວາມຄິດຄວາມເຫັນ ຂໍ້ມູນຕ່າງໆ ເພີ່ມເຕີມຊ່ອຍກັນເພື່ອຄວາມເຂົ້າໃຈອັນຈະແຈ້ງ. ກົດໝາຍໃໝ່ກວດຄົນເຂົ້າເມືອງ Immigration Restriction on Laos ອັນນີ້ແມ່ນກ່ຽວກັບເລື່ອງໄທໂຕຂອງລະບຽບໃໝ່ ກົດໝາຍໃໝ່ທີ່ເພິ່ນໄດ້ສົ່ງອອກມາເປັນທາງການປະກາດລຽບຮ້ອຍແລ້ວ ຫຼືວ່າ Full Travel Ban. ໂຕປະກາດໃໝ່ສຸດທ້າຍນີ້ແມ່ນຈະມີສິດເລີ່ມໃຊ້ ປະກາດໃຊ້ວັນທີ 1 ເດືອນມົກກະລາ 2026 ຊິມານີ້. ການຫ້າມເຕັມໂຕເລີຍ ປິດປະຕູ ບໍ່ອະນຸຍາດໃຫ້ຄົນລາວ ໂດຍສະເພາະເວົ້າແຕ່ຄົນລາວ ເຂົ້າສະຫະລັດ ຈະມີຜົນໃຊ້ເລີ່ມວັນທີ 1 ເດືອນມົກກະລາ January 2026 ທີ່ຈະມາຮອດມາເຖິງນີ້. ລັດຖະບານສະຫະລັດໄດ້ປະກາດລາຍຊື່ເພີ່ມເຕີມອີກວ່າ ຫ້າມບໍ່ໃຫ້ຄົນສັນຊາດຕ່າງປະເທດຈຳນວນເກົ້າປະເທດເພີ່ມເຕີມອີກເດ້ນີ້ ບໍ່ໃຫ້ເຂົ້າມາໃນສະຫະລັດອາເມລິກາ. ແຕ່ຂໍເວົ້າປະກາດໄປສາກ່ອນ ປະເທດທີ່ເພິ່ນປະກາດ 19 ປະເທດນັ້ນ ທຳອິດນັ້ນມີດັ່ງຕໍ່ໄປນີ້ ກໍມີລາວ, ອັຟການິສຖານ, ມີພະມ້າ, ມີປະເທດແຊດ, ມີປະເທດນິວກີນີ, ມີອີຣິຕັນຢູ່ອາຟຣິກາ, ຮາອິຕີ, ມີປະເທດອີຣານ, ລີເບຍ, ປະເທດມາລີ, ປະເທດນີເຈ, ປະເທດຄອງໂກ, ປະເທດຊີເຢຣາລີໂອນ, ປະເທດໂຊມາເລຍ, ປະເທດຊາວຊູດານ, ປະເທດຊູດານ, ປະເທດຊີເຣຍ ແລະ ປະເທດເຢເມນ. ປະກາດດັ່ງກ່າວນີ້ແມ່ນ 19 ປະເທດຕົ້ນ ອັນນ່າ ຕໍ່ທຳອິດ. ບັດນີ້ເພີ່ມເຕີມ ປ່ຽນກົດໝາຍໜັກຂຶ້ນໄປ ແມ່ນມີລາວນີ້ ກະດັ່ງທີ່ຂ້າພະເຈົ້າໄດ້ປະກາດໄປ ຊິມີກົດໝາຍເລີ່ມໃຊ້ວັນທີ 1 ເດືອນມົກກະລາ 2006 ທີ່ມານີ້. ລັດຖະບານສະຫະລັດໄດ້ປະກາດລາຍຊື່ເພີ່ມເຕີມ ມີຫ້າມບໍ່ໃຫ້ຄົນສັນຊາດຕ່າງໆ ຈຳນວນເກົ້າປະເທດເພີ່ມເຕີມ ທີ່ບໍ່ໃຫ້ເຂົ້າສະຫະລັດ ໂດຍອ້າງເຫດຜົນສຳຄັນຫຼາຍປະການດັ່ງຕໍ່ໄປນີ້. ແຕ່ກໍໄດ້ປະກາດເຄາະໂຍຍານຊ່ອງວ່າງໃຫ້ ຄືແກ້ໄຂເລັກນ້ອຍ. ຕົວຢ່າງ ພວກທີ່ຈະອອກວີຊາໃໝ່ສຳລັບປະເທດລາວເດີນີ້ ເປັນມາໃນທາງການສະຫະລັດອາເມລິກາ ເຫດຜົນສະເພາະກໍແມ່ນການພົວພັນທາງການທູດ. ຜູ້ໃດຊິເຂົ້າມາອາເມລິການີ້ ມາເຮັດວຽກທາງການທູດນີ້ ເພິ່ນອະນຸຍາດໃຫ້. ມັນນັກກິລາ ແລະ ບຸກຄະລາກອນຂອງລັດຖະບານປະເທດນັ້ນໆ ປະເທດລາວຫັ້ນ ທີ່ເຂົ້າມາເຈລະຈາ ມາພົວພັນສາຍສຳພັນຮ່ວມມືລະຫວ່າງລັດຖະບານ ຂັ້ນລັດຖະບານຕໍ່ລັດຖະບານ. ສປປ ລາວ ເປັນໜຶ່ງໃນຈຳນວນເກົ້າປະເທດໃໝ່ນີ້ ທີ່ມີຊື່ຮ່ວມໃນບັນຊີພິຈາລະນາຫ້າມບໍ່ໃຫ້ເຂົ້າປະເທດ 100%. ໃນການປະກາດຄັ້ງນີ້ ກ່ອນໜ້ານີ້ ປະກາດເລີ່ມມາເຖິງຄັ້ງທີສອງນີ້ ກໍມີລາວຫັ້ນລະ ເພີ່ມເຕີມເຂົ້າໄປໃນອີກ ຢາກເວົ້າຢ້ຳອີກ ມີລາວເພີ່ມເຕີມ ອັນນ່າ ໄປໃນອີກ. ໃນມື້ນີ້ ພວກເຮົາຈະນຳເອົາຂໍ້ມູນແປຈາກຄຳສັ່ງນີ້ເພີ່ມເຕີມມາສະເໜີ ເພື່ອຊ່ວຍອະທິບາຍເຖິງເຫດຜົນອັນແທ້ຈິງຂອງສະຫະລັດອາເມລິກາທີ່ອອກລະບຽບປິດ ແລະ ກັ້ນເຕັມຮູບແບບ Full ban ເລີຍ ຫ້າມບໍ່ໃຫ້ປະຊາຊົນລາວເຂົ້າສະຫະລັດອາເມລິກາ. ມີຕາມເຫດຜົນເບື້ອງຕົ້ນຂອງການປິດກັ້ນເຕັມແບບຂອງລັດຖະບານອາເມລິກັນນີ້ ມີສາມຂໍ້ໃຫຍ່ໆ. ຂໍ້ທີໜຶ່ງ ແມ່ນລັດຖະບານສະຫະລັດອ້າງວ່າ ລະບົບການຕວດສອບບໍ່ພຽງພໍຂອງລັດຖະບານລາວໃນການອອກພາສປອດ ຫຼື ບັດເດີນຜ່ານແດນນີ້ນະ, ລະບົບຄວບຄຸມພົນລະເມືອງຍັງບໍ່ໂປ່ງໃສ, ບໍ່ແນ່ນອນ, ບໍ່ສາມາດຢືນຢັນໄດ້, ຍາກແກ່ການຕວດສອບການເດີນທາງເຂົ້າສະຫະລັດຂອງອາເມລິກາເວລາມາຮອດແລ້ວ. ໂຕນີ້ນີ້ສຳຄັນເດີ, ເປັນປະເດັນໃຫຍ່ທີ່ພວກເຮົາຈະໄດ້ມາຂະຫຍາຍກັນວ່າມີຫຍັງເພີ່ມເຕີມໄປອີກ. ໂຕທີສອງນີ້ ເພິ່ນເວົ້າແຈ້ງເດ້, ເມື່ອໄດ້ຮັບວີຊາເຂົ້າມາແລ້ວ, ທີ່ຜ່ານມາອັດຕາການຝ່າຝືນຢູ່ເກີນຕາມກຳນົດມີສູງຫຼາຍ, ໝາຍຄວາມວ່າ overstay, ວີຊາມາ 6 ເດືອນ, ຂໍຕໍ່ໄດ້ອີກ 6 ເດືອນ, ໄດ້ປີໜຶ່ງ, ກາຍປີແລ້ວກໍແລ້ວໄປເລີຍ, ຢູ່ເລີຍ. ອັນເນີ້ຍ ອັນຄວາມແປເພິ່ນ ແມ່ນຂໍ້ສອງ. ຄົນລາວນະ ມີຈຳນວນເປັນພັນໆ, ບໍ່ວ່າມາໃນກໍລະນີຢ້ຽມຢາມພີ່ນ້ອງ, ມາສຶກສາ, ມາທຳທຸລະກິດ, ຮວມທັງພະສົງທີ່ມາໃນກໍລະນີເຜີຍແຜ່ສາສະໜາ. ອັນນີ້ກໍລະນີທີສອງເດີ, ເພິ່ນເວົ້າຈະແຈ້ງ. ກໍລະນີທີສາມ, ບັນຫາຂອງລັດຖະບານ ສປປ ລາວ ບໍ່ຍອມໃຫ້ຄວາມຮ່ວມໄມ້ຮ່ວມມື, ຍອມຮັບເອົາຄົນລາວທີ່ມີຄະດີຕິດໂຕຝ່າຝືນກົດໝາຍຂອງສະຫະລັດ. ລັດຖະບານສະຫະລັດອາເມລິກາບໍ່ຍອມ ລັດຖະບານລາວຂອງ ສປປ ລາວ ບໍ່ຍອມຮັບເອົາພວກດັ່ງກ່າວນີ້ຄືນປະເທດ ເມື່ອສະຫະລັດອາເມລິກາປະກາດວ່າ ພວກທ່ານຈະຕ້ອງເອົາຄົນລາວພວກນີ້ກັບຄືນປະເທດ ເພາະວ່າພວກນີ້ເຮັດຜິດກົດໝາຍ. ພວກເຮົາ ອັນມັນສາມຂໍ້ເດີທີ່ຜ່ານມາແລ້ວ ແຕ່ພວກເຮົາຈະຂໍເພີ່ມເຕີມລາຍລະອຽດເພີ່ມໄປວ່າ ພວກທີ່ມີພີ່ນ້ອງຢູ່ສະຫະລັດອາເມລິການີ້ກໍບາງຄົນກໍປະຕິບັດຕາມ ຖືກຕ້ອງຕາມກົດໝາຍ ພີ່ນ້ອງມາແລ້ວກໍມີຂໍມາເຮັດວຽກເຮັດງານ ກໍຂໍໃບເພີມິດ ມີຫຍັງ ບໍ່ມີຫຍັງຍາກຫຍັງນະ ຂໍເພິ່ນ ເຂົາເຈົ້າກໍໃຫ້ໂລດນະ. ແຕ່ວ່າແທນທີ່ຊິໄປຂໍໃບເພີມິດ ບໍ່ກ່ຽວ ເອົາກັນໄປເຮັດລ້າເຮັດການຢູ່ໃນສະຖານທີ່ຕ່າງໆ ໂດຍສະເພາະແມ່ນຢູ່ໃນຮ້ານອາຫານ ຝ່າຝືນກົດໝາຍ ເຮັດການຜິດກົດໝາຍ ບໍ່ເສຍພາສີ ເກັບເງິນສົ່ງເມືອບ້ານ ທ້ອນໄປປຸກເຮືອນເປັນຫຼັງ. ອັນນີ້ເປັນໃນກໍລະນີທີ່ວ່າທີ່ຜ່ານມາ. ບາງຄົນກໍ ຄັນຊິເວົ້າລະເຮັດວຽກ ເຮັດວຽກກ້ອງໂຕະຫັ້ນລະ ຂ້າພະເຈົ້າເວົ້ານີ້ ບໍ່ເສຍພາສີ ແລ້ວກໍບໍ່ລາຍງານອີ່ຫຍັງໝົດ. ອັນນີ້ກໍເປັນບັນຫາຫຍຸ້ງຍາກຫຼາຍທີ່ສຸດ. ບາງຄົນອາໄສຊ່ອງວ່າງຂອງລະບຽບເດ້ ອາຍຸເກີນ 65 ປີແລ້ວ ທັງໆທີ່ບໍ່ມີປະຫວັດເຮັດວຽກເຮັດການຢູ່ທີ່ສະຫະລັດອາເມລິກາ ກໍໄປຂໍເງິນ SSI ກໍມີ ໄປຂໍເງິນ Social Security ອັນ Administration ນັ້ນ Social Security Benefit ນັ້ນກໍມີ. ບາງຄົນກໍໄດ້ຮັບ ບາງຄົນກໍຖືກປະຕິເສດ ໄດ້ໜັງສືມາແລ້ວກໍມາຖາມວ່າເປັນຫຍັງຈຶ່ງຄ່ອຍບໍ່ໄດ້. ອັນນີ້ກໍເປັນກໍລະນີໜຶ່ງອີກ ທີ່ເປັນການຝ່າຝືນກົດໝາຍເດີ. ບາງຄົນຢູ່ປະເທດລາວ ມີນາມສະກຸນເຊື້ອສາຍປະຕິວັດ ເພື່ອຫຼີກລ່ຽງເຂົ້າມາອາເມລິກາ ຕໍ່ມາ ມາທຳການປ່ຽນນາມສະກຸນຢູ່ປະເທດ ຂໍວີຊາເຂົ້າມາແລ້ວ ພໍມາຮອດອາເມລິກາ ອາໄສຄວາມລ່ຳລວຍທີ່ບໍ່ຖືກຕ້ອງຢູ່ໃນປະເທດລາວຫັ້ນ ນຳເງິນເຂົ້າມາເປີດທຸລະກິດ ເປີດຮ້ານອາຫານ ບໍລິການອື່ນໆ ຊື້ເຮືອນຂາຍເຮືອນ ເຮັດບິສເນັສສັງຫາລິມະຊັບ property ຫັ້ນນະ ຂາຍເຮືອນຂາຍຊານແບບງຽບໆ. ນີ້ມັນກໍເປັນການຜິດກົດໝາຍ. ອັນນີ້ທີ່ຂ້າພະເຈົ້າຢາກຂໍຢຸດນີ້ສາກ່ອນ ແລ້ວກໍຂ້າພະເຈົ້າຢາກຂໍເຊື້ອເຊີນໃຫ້ທ່ານໄມໂກ້ ແພງດີ ແລ້ວກໍທ່ານຈັນສີຫັ້ນ ເວົ້າຊ່ອຍກັນ ແຕ່ໃນສິ່ງທີ່ເຮົາ ເພາະເຮົາຢູ່ໃນໂລໂກ້ ເຮົາຢູ່ໃນປະເທດສະຫະລັດອາເມລິກາ ເຮົາຮູ້ຈັກແລ້ວກໍຮຽນຮູ້ຫຼາຍແນວ. ສິ່ງທີ່ວ່າຄົນທີ່ລາວທີ່ວີຊາມາຮຽບຮ້ອຍແລ້ວ ກັບເຂົ້າມາອາເມລິກາແລ້ວ ແທນທີ່ຈະມາເຮັດຖືກຕ້ອງຕາມກົດໝາຍ ບັດແລ້ວມາເຮັດຜິດກົດໝາຍ. ນີ້ແຫຼະມັນເປັນຂໍ້ມູນໜຶ່ງ. ເວລາທ່ານກະທຳດັ່ງກ່າວນີ້ ມັນເປັນການກະທຳຜິດກົດໝາຍ ລວບລວມກັນແລ້ວ ລັດຖະບານສະຫະລັດອາເມລິກາຈຶ່ງຕັດສິນວ່າຫ້າມບໍ່ໃຫ້ຄົນລາວເຂົ້າມາສະຫະລັດອາເມລິກາ. ບໍ່ຮູ້ຈັກວ່າກົດໝາຍນີ້ຊິມີຄວາມຍືນຍາວໄປເທົ່າໃດ ພວກເຮົາຕອບບໍ່ໄດ້. ຂໍເຊີນທ່ານໄມໂກ້ ແພງດີ ກັບທ່ານຈັນສີ. ໂອເຄ ເອົາ ກະຂໍຂອບໃຈທ່ານວັນລັງເນາະ. ສຳລັບເລື່ອງນີ້ເນາະ ພໍ່ແມ່ພີ່ນ້ອງລາວກໍຊິໄດ້ຮູ້ແລ້ວ ຂ່າວອອກມາເນາະ. ອັນຂ່າວເລື່ອງນີ້ນີ້ ພໍ່ແມ່ພີ່ນ້ອງລາວ ຄັນຄິດຄັກໆລະ ມັນມີຄວາມໝາຍກວ້າງ ຄວາມໝາຍກວ້າງຂວາງທີ່ສຸດ. ບໍ່ແມ່ນເບິ່ງແຕ່ອັນເພີນໆ ຄັນເຮົາເບິ່ງອັນເພີນ ເຮົາຊິເຫັນແຕ່ອັນແຄບໆຫັ້ນແຫຼະ ແຕ່ວ່າເຮົາເບິ່ງເຂົ້າໄປເລິກໆແລ້ວ ມັນມີຄວາມໝາຍກວ້າງຂວາງທີ່ສຸດ. ຂ້າພະເຈົ້າຢາກຂໍວ່າຈັ່ງຊີ້ຊະ ອັນທີໜຶ່ງ ຂ້າພະເຈົ້າຢາກເວົ້າວ່າ ເລື່ອງຄວາມໝັ້ນຄົງຂອງຊາດ ຂອງຊາດຫຍັງ ຂອງອາເມລິການີ້ແຫຼະ. ເພາະວ່າດຽວນີ້ນີ້ ຄົນເບິດໂລກເຂົ້າມາຢູ່ອາເມລິການີ້ ຊິມາແບບຖືກຕ້ອງກົດໝາຍກໍມີ ບໍ່ຜິດກໍມີ ຄືຮູ້ນຳກັນນັ້ນແຫຼະ. ບັດນີ້ມາເບິ່ງນີ້ ຂ້າພະເຈົ້າຊິມາເວົ້າແຕ່ເລື່ອງ ສປປ ລາວ ນີ້ຊະ ມາເນັ້ນໜັກແຕ່ ສປປ ລາວ ນີ້. ບັດນີ້ເຮົາກໍເຫັນແລ້ວແຕ່ຂ່າວອັນຖ້ຳ ແຕ່ຂ່າວລາວເປັນອັນເທີມທຳອິດພຸ້ນ ໄລຍະທຳອິດ ລາວກໍເຮັດແລ້ວ ກໍເຮັດແລ້ວ ໃສ່ອັນ ສປປ ລາວ ເຮົານີ້ ແຕ່ວ່າກໍມີບາງອັນທີ່ກໍລະນີອະນຸຍາດໃຫ້ຢູ່. ແຕ່ມາວັນນີ້ນີ້ ຫ້ວຍ ແບບວ່າລາວແບນ ລາວແບບວ່າບໍ່ໃຫ້ອະນຸຍາດໃຫ້ 100 ສ່ວນ 100 ລະ ມາຮອດນີ້ກໍແປວ່າເຖິງວ່າຂັ້ນອັນຕະຄັດລະ. ບັດນີ້ເຮົາມາເບິ່ງແລ້ວ ເພື່ອເລື່ອງຄວາມໝັ້ນຄົງຂອງຊາດນີ້ ຜູ້ໃດກໍມີເບິດ ຜູ້ໃດກໍຕ້ອງການເບິດ ເພາະວ່າອັນແນວອັນບໍ່ດີນີ້ ອັນຕະພານ ຫຼືວ່າກໍ່ການຮ້າຍ ມັນມານຳຄົນຫັ້ນແຫຼະ ມັນມານຳຄົນລະ ຄົນລະເອົາມັນມານະ ຈະເວົ້າງ່າຍໆຊະ. ບັດນີ້ເຮົາມາເບິ່ງເນາະ ຜູ້ໃດກໍຊິຮູ້ ຜູ້ໃດກໍມີໝູ່ມີຄູ່ ມີພີ່ມີນ້ອງທີ່ມານີ້ເນາະ ເຮົາເວົ້າຊະ ພວກທີ່ມານີ້ນະ ບາງຄົນນີ້ ພໍ່ແມ່ພີ່ນ້ອງ ພວກທີ່ມານີ້ສ່ວນຫຼາຍຕົວະເດ້ ຕົວະອັນໃດ ຕົວະຂໍ້ມູນ ປ່ຽນຊື່ບໍ ຕົວະຂໍ້ມູນບໍ ຫຼືວ່າໄດ້ໃສ່ຫົວໜ້າລັດວິສາຫະກິດນັ້ນ ບໍລິສັດນັ້ນ ບໍລິສັດນີ້ ເຮັດຕົວະ ລະກະບາງຄົນກະມີຜູ້ທີ່ແລ່ນນາຍໜ້າເດ້ ເສຍເງິນຫຼາຍຄົນສົມຄວນ ຜູ້ທີ່ໄດ້ມາກະມີ. ຂ້າພະເຈົ້າສອບຖາມເບິ່ງເບິດ ແຕ່ວ່າຜູ້ໃດກະ ຜູ້ໄດ້ມາດ້ວຍຄວາມຖືກຕ້ອງກະມີ ປະປົນກັນຢູ່ຫັ້ນແລ້ວ. ຄັນມາແລ້ວ ເຫັນບໍ່ ຄັນມາແລ້ວ ຜູ້ທີ່ມາຫັ້ນ ເຫັນບໍ່ ບາງທີໜີຈາກຄະດີກະມີ ໜີຈາກຄະດີທາງລາວພຸ້ນ ຄະດີອັນຍັກຍອກ ຄໍຣັບຊັນບໍ ສໍ້ລາດບໍ ຫຼືວ່າຄະດີຄາດຕະກຳບໍ ຫຼາຍໆຄະດີທີ່ວ່າເຂົາເຈົ້າຢູ່ຫັ້ນບໍ່ໄດ້ ເຂົາເຈົ້າກໍປອມຕົວ ປ່ຽນຂໍ້ມູນຕ່າງໆ ໄດ້ເຂົ້າມາຢູ່ອາເມລິກາ ປະປົນກັນຢູ່ນີ້ລະ. ບັດນີ້ຫັ້ນ ເບິ່ງເຂົ້າໄປ ເບິ່ງໄປອີກແລ້ວ ລະກະມັນມີຜົນສະທ້ອນນັ້ນລະ ພໍ່ແມ່ພີ່ນ້ອງ ພວກທີ່ວ່າມາແລ້ວ ເຫັນບໍ່ ກະຮູ້ນຳກັນວ່າຢູ່ກາຍ ສ່ວນຫຼາຍມັນຢູ່ກາຍວີຊາເບິດ ບໍ່ກັບ ເວົ້າງ່າຍໆຊະ. ບັດນີ້ຫັ້ນ ຄັນຢູ່ກາຍວີຊາແລ້ວ ບໍ່ຢູ່ ບໍ່ແລ້ວ ໄປຫາເຮັດການ ເອົາຜົນປະໂຫຍດ ຫາເອົາຜົນປະໂຫຍດຫັ້ນ ໄປຫາເຮັດລາຍເຮັດການຫັ້ນ ລະກະຍັງບໍ່ພ້ອມນັ້ນ ເຫັນບໍ່ ຂ້າພະເຈົ້າກໍເວົ້າຊື່ລະ ຢູ່ລັດຄາລິຟໍເນຍ ຫວ່າງ 2-3 ປີຫຼັງນີ້ ຜູ້ໃດກະຊິຮູ້ລະຂ່າວ ວ່າຜູ້ໃດ ຄັນຜູ້ໃດ ບາງຄົນກໍຊິອາດຈະບໍ່ຮູ້ ມັນມີພວກພໍ່ແມ່ພີ່ນ້ອງລາວເຮົາພຸ້ນລະມາ ມາລະມັນມີສອງຄົນ ສອງຜົວເມຍລະ ມາແບບອັນນັ້ນນະ ມາທ່ອງທ່ຽວລະ ລະໄປຫາຕັດຊາ ອັນນີ້ເວົ້າຄວາມຊື່ຊະ ໄປຫາຕັດຊາ ລະກັບກຸ່ມຄົນລາວຢູ່ນີ້ລະ ເຮັດແນວຜິດກົດໝາຍ ບັດແລ້ວລະຄາດຕະກຳຂ້າກັນເດ້ ຫັກຫຼັງຂ້າກັນ ຍິງກັນຕາຍ ເລື່ອງມັນເກີດຂຶ້ນບັດນີ້ເຫັນບໍ່? ອັນນີ້ໃຜກໍຊິຮູ້ ຢູ່ຄາລິຟໍເນຍ ໄປວ່າຮູ້ເບິດລະ ມັນເກີດຢູ່ຄາລິຟໍເນຍນີ້ລະ ຫວ່າງ 2-3 ປີຜ່ານມານີ້ລະ ອັນນີ້ເວົ້າຄວາມຊື່ ອັນນີ້ລະສາເຫດອັນໜຶ່ງ ພໍ່ແມ່ພີ່ນ້ອງ ມາລະມາເຮັດແນວຜິດກົດໝາຍ ກໍຫຼາຍໆກໍລະນີ ພໍ່ແມ່ພີ່ນ້ອງ. ບັດນີ້ຄັນຊິເວົ້າແລ້ວນະ ຜູ້ໄດ້ຮັບປະໂຫຍດນີ້ ຜົນປະໂຫຍດ ເບເນຟິດນີ້ ແມ່ນທາງເຮົາເດ້ ແມ່ນປະຊາຊົນລາວທີ່ມານີ້ ຜູ້ຖືກກະທົບນີ້ແມ່ນເຈົ້າຂອງປະເທດຊາດຂອງອາເມລິກາເດ້ ເຫັນບໍ່? ມັນມີ ພໍ່ແມ່ພີ່ນ້ອງ ມັນມີບັນຫາຈັ່ງຊີ້ແລ້ວ ໂດນັລ ທຣຳ ຈຶ່ງຄ່ອຍມາປ່ຽນວິທີໃໝ່ ກໍບໍ່ແມ່ນແຕ່ຫຼາຍຄົນລາວດອກ ຄົນຕ່າງປະເທດຜູ້ອື່ນກໍມີຫຼາຍ. ອັນນີ້ເຮົາຍົກມາແຕ່ຄົນລາວນີ້ຊະ. ບັດນີ້ບາງຄົນເຫັນບໍ່ ເຫັນລູກເຈົ້າຫຼານນາຍນີ້ແຫຼະ ປ່ຽນນາມສະກຸນໃໝ່ ມາເຂົ້າມາຮຽນມາສຶກສາ ມາລາງຄົນມາກໍມາເອ້ອວດໄດ້ວ່າໂຕໃຫຍ່ຈັ່ງຊັ້ນຈັ່ງຊີ້ ກໍມີ ເຫັນບໍ່? ຄູບາຄືກັນ ໃຜກໍຮູ້ລະ ບາງລັດມາລະກໍຜິດກັນ ຖຽງກັນ ເປັນການຂັດແຍ່ງກັນ ເວົ້າເລື່ອງທຸງ ເອົາ ຂ້າພະເຈົ້າ ອັນນີ້ແມ່ນເລື່ອງຈິງລະ. ລາງຄົນນີ້ມາບວດຢູ່ດົນແລ້ວ ຢາກເອົາທຸງອັນນ່ານີ້ ທຸງກາວົງເດືອນນີ້ເອົາຂຶ້ນ ບໍ່ເອົາທຸງກາຊາດຫົວ ອັນນີ້ມັນເລື່ອງການເມືອງແລ້ວ ມັນມີເລື່ອງການເມືອງອີກ ພໍ່ແມ່ພີ່ນ້ອງ ມັນບໍ່ແມ່ນແຕ່ເລື່ອງອັນນີ້ເດ້ ບໍ່ແມ່ນແຕ່ເລື່ອງສັງຄົມນີ້ ມັນເລື່ອງການເມືອງອີກ. ຢູ່ຫັ້ນ ອັນນີ້ນະ ມັນໃຫຍ່ ມັນກວ້າງ ມັນມີຫຼາຍບັນຫາຢູ່ໃນອາເມລິການີ້ ຄັນເຂົ້າໄປເລິກໆແລ້ວ ໄປແລ້ວ ຮອດຍາມແລ້ວ ເຫັນບໍ່ ມາເທີມນີ້ ໂດນັລ ທຣຳ ລາວເຄັ່ງຄັດ ໂອ້ ບັນຫາຕ່າງໆນີ້ ມັນຂຶ້ນຢູ່ນຳຄົນເຂົ້າເມືອງ ເຫັນບໍ່ ລາວຈຶ່ງມາປ່ຽນ ເຄັ່ງຄັດລະບຽບເຂົາ. ເພາະສະນັ້ນກະເຫັນບໍ່ ຫຼາຍຄົນກໍຮ້ອງໂຄໂກສະກະລະວ່າ ໂອ້ ໂດນັລ ທຣຳນີ້ໂຫດແທ້ ໃຈຮ້າຍແທ້ ອາເມລິກາບໍ່ດີ ຈັ່ງຊີ້ກໍຫຼາຍ ຈົ່ມໄປແລ້ວ. ອັນນີ້ເຮົາເບິ່ງຄັກໆແລ້ວ ມັນແມ່ນຄວາມຈິງ ພໍ່ແມ່ພີ່ນ້ອງ ເຂົາເຮັດຖືກເພື່ອຫຍັງ? ເພື່ອຄວາມໝັ້ນຄົງຂອງຊາດເຂົາ ແລະກະເພື່ອຄວາມປອດໄພຂອງປະເທດ ເພື່ອຄວາມປອດໄພຂອງຄົນອາເມລິກາ ເພື່ອຄວາມປອດໄພຂອງຄົນຢູ່ນີ້. ໃຫ້ເບິ່ງຄັກໆ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນແລ້ວ. ບັດນີ້ກະສາເຫດອັນໜຶ່ງກະພຸ້ນ ແຕ່ຄາວເທີມໜຶ່ງທຳອິດພຸ້ນເນາະ ໃຜກໍຮູ້ລະວ່າຄົນລາວທີ່ມີປະມານຢູ່ 4,000 ກວ່າຄົນ ໂດນັລ ທຣຳ ລາວຢາກສົ່ງກັບ ແຕ່ ສປປ ລາວບໍ່ຮັບ. ອັນນີ້ບໍ່ຮັບ ເຮົາກໍບໍ່ຈັກແລ້ວວ່າເປັນຫຍັງນະໂຍບາຍຂອງ ສປປ ລາວນີ້ບໍ່ຮັບ ເຮົາກໍບໍ່ຮູ້ເນາະ. ຄືຫວຽດນາມ ເຂົາເຈົ້າໂອເຄ ເຫັນບໍ່? ເຂົາເຈົ້າເຈລະຈາຕົກລົງກັນໄດ້ ຂະເໝນຄືກັນ ເຫັນບໍ່? ເຂົາເຈົ້າກໍສົ່ງໄປຕາມນັ້ນ ແລ້ວເຂົາເຈົ້າກໍມີໂຄງການ ແລ້ວກໍທາງອາເມລິກາກໍມີເງິນໃຫ້ຊ່ວຍເຫຼືອ ມີຟັນໜຶ່ງໃຫ້ ເງິນທຶນໃຫ້ ທີ່ໄປເຮັດອັນນ່າ ສ້າງຫ້ອງການບໍ ຫຼືວ່າສ້າງບ່ອນວຽກຝຶກອົບຮົມບໍ ກ່ອນທີ່ອອກໄປ ເຂົາເຈົ້າເຮັດໄດ້ ພວກຄືຫວຽດນາມ ຂະເໝນນະໄດ້ ມີແຕ່ລາວນີ້ບໍ່ຍອມຮັບ ວ່າຈັ່ງຊັ້ນ ເຫດຜົນບໍ່ຍອມຮັບນີ້ ຂ້າພະເຈົ້າກໍບໍ່ເຂົ້າໃຈນຳ. ບາງທີຄັນຊິເວົ້າເລື່ອງແງ່ການເມືອງເນາະ ກໍຈະວ່າຄົນອາເມລິການີ້ເປັນຄົນບໍ່ດີ ເປັນນັກສືບສອດແນມ CIA ເພິ່ນກໍຊິຄິດຈັ່ງຊັ້ນກໍບໍ່ຈັກແຫຼະ. ມັນເລີຍຄາກັນຢູ່ຊັ້ນລະ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ມັນມີຫຼາຍບັນຫາ ຄັນເຮົາຊິເບິ່ງຄັກໆໄປແລ້ວ. ເພາະສະນັ້ນລະ ສູ່ຟ້າວດ່າແຕ່ອາເມລິກາ ລາງຄົນກໍວ່າ ອັດສະຖານທູດອາເມລິກາຢູ່ລາວໂລດ ກໍວ່າໄປຊັ້ນເດ້ ວ່າໄປເບິດຄູ່ອັນຄູ່ແນວ ພໍ່ແມ່ພີ່ນ້ອງ. ແຕ່ວ່າໃຫ້ເບິ່ງຄັກໆ ໃຫ້ເບິ່ງຄັກໆ ເພາະວ່າສ່ວນຫຼາຍເຮົາມານີ້ ເຮົາໄດ້ມາຜົນປະໂຫຍດ ເອົາຜົນປະໂຫຍດຢູ່ນຳອາເມລິກາເດ້ ເວົ້າຊື່ໆນີ້ ເຫັນບໍ່? ເປັນສ່ວນຫຼາຍແມ່ນເຮົາໄດ້ຜົນປະໂຫຍດເບິດ ຜົນກະທົບແມ່ນເຈົ້າຂອງບ້ານ ເຈົ້າຂອງບ້ານກໍຄືອາເມລິການີ້ລະ. ອັນນີ້ເວົ້າຄວາມເປັນຈິງ ພໍ່ແມ່ພີ່ນ້ອງ ເລື່ອງມັນເປັນແນວນັ້ນ. ອັນນີ້ລະຢາກໃຫ້ທຸກຄົນເຂົ້າໃຈ. ແຕ່ມາຮອດນີ້ ຂ້າພະເຈົ້າກໍຍັງເວົ້າວ່າ ຖ້າເປັນໄປໄດ້ນີ້ນະ ບັດນີ້ຂ້າພະເຈົ້າຍົກຕົວຢ່າງຊະນະ ຍົກຕົວຢ່າງຄືອັນນ່າ ເກົາຫຼີໃຕ້ນີ້ ເຫັນບໍ່? ມັນກໍມີບໍລິສັດທີ່ວ່າເຮັດມາຜະລິດລົດຍົນຂາຍຢູ່ອັນອາເມລິການີ້ ທຳອິດເຂົາເຈົ້າກໍມາກວດ ແລ້ວເຂົາເຈົ້າກໍມີບັນຫາ ແລ້ວເຂົາເຈົ້າກໍຕໍ່ລອງກັນເດ້ ແກ້ໄຂ ເຫັນບໍ່? ເຮັດຈັ່ງໃດຊິຂໍອະນຸຍາດໃຫ້ເຮັດວຽກໄດ້? ທຸກສິ່ງທຸກຢ່າງມັນຂຶ້ນຢູ່ນຳອັນນ່າ ຝ່າຍທາງ ສປປ ລາວເດີ. ບັດນີ້ເບິ່ງໄທແມ້ ໄທເຫັນບໍ່? ໄທກໍບັກຫຼາຍ ໄທແຮ່ງຫຼາຍກວ່າໝູ່ໝົດ. ແຕ່ວ່ານະໂຍບາຍຂອງໄທ ເຂົາເຈົ້າກໍຕ່າງກັນເດ້ກັບອັນນ່າ ສປປ ລາວ. ຂ້າພະເຈົ້າໄປສອບຖາມຫຼາຍຄົນຢູ່ ຄົນໄທທີ່ເຂົາເຈົ້າມາເຮັດທຸລະກິດບິສເນັສຫຼາຍຟ້າຫຼາຍປີ ຮ້ານອາຫານນີ້ ເຂົາເຈົ້າກໍເອົາພີ່ເອົານ້ອງເຂົາເຈົ້າມານີ້ ມາຖືກຕ້ອງຕາມລະບຽບກົດໝາຍຂອງອາເມລິກາ. ໄປຂໍເອົາມາເປັນພີ່ເປັນນ້ອງ ຫຼືວ່າເອົາມາເຮັດລາຍເຮັດການ ມີວຽກໃຫ້ເຮັດ ອັນນັ້ນກໍເລື່ອງໜຶ່ງຕ່າງຫາກ. ທຸກສິ່ງທຸກຢ່າງນີ້ ຊິແກ້ໄຂ ຫຼືວ່າເປັນແບບໃດ ມັນກໍຂຶ້ນຢູ່ຝ່າຍລາວ ຊິເຈລະຈາ ຊິເຮັດແນວໃດ. ຂ້າພະເຈົ້າເວົ້າຊື່ໆນີ້ລະ ເລື່ອງອັນນີ້ນີ້ ເຮົາປະບໍ່ໄດ້ ເພາະເປັນເລື່ອງການພົວພັນ ເລື່ອງການພົວພັນ ມັນຕ້ອງມີການພົວພັນກັນເດ້ ເພາະວ່າໃຜຜູ້ໃດຄືກັນ ລາວເຮົານີ້ລະ ໂດຍສະເພາະ ເພາະວ່າເຮົານີ້ກໍເປັນອົບພະຍົບຫຼາຍທີ່ສຸດ ທີ່ເອົາມາຕັ້ງຖິ່ນຖານຢູ່ນີ້ ມາແລ້ວເຮົາກໍຍັງມີພີ່ມີນ້ອງ ຍັງນ້ອງຍັງອ້າຍ ຍັງຢູ່ພຸ້ນ ກໍມາຢ້ຽມມາຢາມກັນ ໄປໆມາໆຢູ່ຫັ້ນ ມັນຢູ່ຫັ້ນເດ້. ແຕ່ວ່າອີ່ຫຍັງກໍຕາມ ມັນກໍຂຶ້ນຢູ່ນະໂຍບາຍຂອງ ສປປ ລາວ ຊິແກ້ໄຂກັນແນວໃດ ຕ້ອງມີແກ້ໄຂ ຕ້ອງເວົ້າກັນ ຕໍ່ລອງກັນ ຕົວໃດມັນຊິຍານໄດ້ ຕົວໃດຊິຂໍໄດ້ ກໍແມ່ນຝ່າຍລັດຖະບານລາວເດ້ ບໍ່ແມ່ນຊິເຊີຍມັງຢູ່. ຂ້າພະເຈົ້າວ່າມັນບໍ່ຖືກ ມັນຕ້ອງມີການຕໍ່ລອງ ມີການເວົ້າກັນວ່າຊິແກ້ໄຂແນວໃດ ຢາກວ່າຈັ່ງຊັ້ນ. ເພາະສະນັ້ນລະ ຢາກໃຫ້ພີ່ນ້ອງລາວນີ້ເຂົ້າໃຈບັນຫາຕ່າງໆ ຢ່າຊິໄປເບິ່ງແຕ່ອາເມລິກາແນວລົບ ເນກາຕິບ ບໍ່ດີໂລດ ມັນບໍ່ແມ່ນ. ຄັນອັນໃຫຍ່ໆເຂົາເຮັດ ເຂົາເຮັດຖືກແລ້ວ ໃຜຄືກັນເບິດລະ ເຮັດຖືກຕ້ອງແລ້ວ. ສ່ວນຫຼາຍນີ້ລະ ພວກເຂົາມາລະ ມາຢາກໄດ້ແຕ່ຂອງເຂົາ ລາວບໍ່ເບິ່ງຈຸດອ່ອນ ບໍ່ຈັກອັນຜິດຂອງເຮົາ ມັນຢູ່ຫັ້ນ. ແລະອີກອັນໜຶ່ງ ຂ້າພະເຈົ້າກໍເວົ້າ ຢາກວ່າຊີ້ຊະ ແລ້ວກະການເມືອງ ເວົ້າເລື່ອງການເມືອງໜ້ອຍໜຶ່ງຊະ. ເວົ້າເລື່ອງການເມືອງນີ້ ລະຫວ່າງການເມືອງທິດທາງນະໂຍບາຍຂອງສະຫະລັດອາເມລິກາກັບ ສປປ ລາວ ມັນກໍຕົງກັນຂ້າມກັນ ພໍ່ແມ່ພີ່ນ້ອງ. ອັນໃດພໍເວົ້າກັນໄດ້ ມັນກໍຕ້ອງຄວນເວົ້າກັນໄດ້. ຄືຫວຽດນາມເດ້ ຄັນຊິເວົ້າແລ້ວ ຫວຽດນາມກັບອາເມລິການີ້ແຮ່ງສັດຕູກັນນຳເບີໜຶ່ງເດ້. ເຮັດເປັນຫຍັງເຂົາຈັ່ງກໍຕົກລົງກັນໄດ້ເວົ້າ ເຫັນບໍ່? ເຂົາເວົ້າເລື່ອງການຄ້າ ເຫັນບໍ່? ເວົ້າເລື່ອງຜົນປະໂຫຍດ ແນວໃດທີ່ໄດ້ຜົນປະໂຫຍດເພື່ອຊາດ ເພື່ອປະຊາຊົນເຈົ້າຫັ້ນ ເຈົ້າຫາໄດ້ເຮັດ. ເພາະວ່າເລື່ອງການເມືອງ ເລື່ອງສົງຄາມນີ້ ມັນເປັນຂອງບໍ່ແນ່ນອນ ຂອງບໍ່ຖາວອນ. ອັນໃດໄດ້ຜົນປະໂຫຍດແກ່ປະເທດຊາດ ແກ່ປະຊາຊົນເຈົ້າ ຫາໄດ້ເຈົ້າເຮັດ ມັນຢູ່ຫັ້ນ. ນີ້ລະ ຕົວຢ່າງຄືຫວຽດນາມນີ້ລະ ເຫັນບໍ່? ເຂົາເຈົ້າເຮັດ ເຂົາເຈົ້າຈັບມືຮ່ວມມືກັນເດ້ ແລ້ວກໍໄປມາ ເຂົາເຈົ້າກໍເຫັນບໍ່ມີບັນຫາຫຍັງ ເຫັນບໍ່? ຢາກວ່າຈັ່ງຊັ້ນ. ຄັນທຳມະດາແລ້ວກໍ ສປປ ລາວ ກັບຫວຽດນາມກໍແມ່ນອ້າຍນ້ອງອັນນັ້ນກັນຕົວະ ກໍຊິເຂົ້າໃຈດີຕົວະ ເປັນຫຍັງບໍ່ເຮັດຄືເຂົາ? ຢາກວ່າຈັ່ງຊັ້ນ. ແລ້ວກໍຜູ້ນຳລາວກໍຕ້ອງເຜີຍແຜ່ ເຜີຍແຜ່ໃຫ້ປະຊາຊົນລາວເຂົ້າໃຈເດ້. ຂ້າພະເຈົ້ານີ້ນະ ຖາມໝົດເລີຍນະ ຂ້າພະເຈົ້າແຮ່ງຮູ້ອັນຄົນຫວຽດຫຼາຍ ເວົ້າຊື່ໆນີ້ແຫຼະ ຖາມເຂົາເຈົ້າເບິດ ເຂົາເຈົ້າວ່າ ໂອ້ ອັນນ່າ ມີຫຍັງ ຂ້າພະເຈົ້າຖາມອັນນ່າ ພວກເຂົາເຈົ້າຄົນຫວຽດ ເຂົາເຈົ້າມາ ຕະກີ້ແມ່ນແທ້ ເຂົາເຈົ້າວ່າຈັກກະພັດອັນນ່າ ອາເມລິກາລຸກລານຫວຽດນາມ ເດກົກມີສົມເລື່ອງຫວຽດນາມເດ້ ເຂົາເຈົ້າວ່າຊັ້ນ ພາສາຫວຽດ. ດຽວນີ້ເຂົາວ່າ ນົກຄົງນ້ອຍເດົາ ເຂົາວ່າ ເຂົາເຈົ້າບໍ່ເວົ້າອີກແລ້ວ ລະເຂົາເຈົ້າຮ້ອງວ່າບານເທິນເດ້ບັດນີ້. ເຂົາເຈົ້າບ້ານເຮືອນແບບໝູ່ທີ່ໃກ້ຊິດກັນນີ້ ໝູ່ຮັກແພງກັນເດ້ບາດນີ້. ເຂົາວ່າຈັ່ງຊັ້ນເດ້ ເພາະວ່າຫຍັງ ມັນມີຜົນປະໂຫຍດໄດ້ ເຫັນບໍ່? ມັນມີຜົນປະໂຫຍດໄດ້ເລື່ອງການຄ້າ ເລື່ອງການທຳມາຫາກິນ ມັນຢູ່ຫັ້ນ. ເພາະສະນັ້ນນີ້ ຝາກຫາຜູ້ນຳລາວຄືກັນ ເຂົາວ່າເຈົ້າຕ້ອງຕີພົບລົບໄດ້ ໄປແບບໃດມັນຊິເອົາຕົວລອດ. ອັນນີ້ບັນຫານີ້ຄືກັນ ເປັນຫຍັງເຂົາບໍ່ໃຫ້ເຂົ້າຖ້ຳ ມັນເປັນຫຍັງ ຫາກ່ອນອັນນັ້ນອີກ. ຝາກຫາໃຫ້ທັງອັນຜູ້ນຳລາວຄືກັນ ເຮັດວິທີແນວໃດ ເພື່ອຜົນປະໂຫຍດ ເພື່ອຂອງຊາດ ເພື່ອປະຊາຊົນລາວຫັ້ນແຫຼ້ວ. ຂ້າພະເຈົ້າເຫັນໃຈຢູ່ ເຫັນໃຈເດ້ ເລື່ອງບັນຫານີ້. ມາຮອດນີ້ຂ້າພະເຈົ້າຂໍຈົບກ່ອນ ໃຫ້ເພິ່ນອອກຕໍ່ເນາະ. ເອົາ ຂໍສະເໜີທ່ານຈັນສີຕໍ່. ຂອບໃຈທ່ານໄມໂກເນາະ ທ່ານວັນລັງ ທ່ານໄມໂກເວົ້າມາກະເລື່ອງເຂົາຖອນອະນຸຍາດເຂົ້າຢ້ຽມອາເມລິການີ້ ມັນກະຖືກຕ້ອງແລ້ວ ເຂົາເຈົ້າເຮັດຫັ້ນ ເພາະວ່າອາເມລິການີ້ ສະໄໝເຂົາເຈົ້າປຸ້ມລຸມກັນ ມັນກະບໍ່ແມ່ນວ່າມີແຕ່ຄົນປະເທດດຽວ ມັນຫຼາຍໆປະເທດທີ່ເຂົ້າມາຮ່ວມກັນຫັ້ນ ເຂົາເຈົ້າກະຢາກໄດ້ຫຼາຍຄົນໄດ້ນັ້ນມາເຂົ້າມາຢູ່ ແຕ່ວ່າເຂົ້າມາແລ້ວທຳຄວາມບໍ່ດີຫັ້ນ ມັນກະເປັນແນວນີ້ແຫຼະ ຜູ້ດີມັນກະເສຍນຳຜູ້ບໍ່ດີ ເຮັດມາເຮັດທຳຄວາມບໍ່ດີຕໍ່ຊາດອາເມລິກາແລ້ວ ຜູ້ທຳບໍ່ດີຫັ້ນ ມັນກະເສຍໄປ ຄົນທຳດີ ເຮັດຢູ່ ທຳຢູ່ທຳກິນດີ ກະບໍ່ໄດ້ຢູ່ ກະຍ້ອນວ່າມັນມີຜູ້ສ້າງຄວາມເດືອດຮ້ອນໃຫ້. ແຕ່ຄວາມຈິງອາເມລິກາເຂົາເຈົ້າຕ້ອງການຄົນມາຢູ່ໃນອາເມລິກາເພື່ອພັດທະນາສ້າງສາ ແຮງງານຕ່າງໆຫັ້ນ ເຂົາເຈົ້າກໍຕ້ອງການຄົນ ແຕ່ວ່າມາແລ້ວໝົດທຸກຜູ້ທຸກຄົນກໍຕັ້ງໃຈເຮັດ ບາງຄົນກໍເຮັດບໍ່ດີຕໍ່ປະເທດຊາດ. ຕົວຢ່າງເນາະ ຢາກຖາມໝົດທຸກຄົນຄືນວ່າ ຖ້າວ່າເຮືອນເຈົ້າ ຫຼື ພໍ່ແມ່ເຈົ້າຮັບເອົາຄົນເຂົ້າມາໃນຄົນທີ່ວ່າບໍ່ດີ ປຽບທຽບເນາະ ຄົນທີ່ບໍ່ດີມາຢູ່ເຮືອນເຈົ້າ ພໍ່ແມ່ເຈົ້າ ຫຼືວ່າເຈົ້າເອງ ເຈົ້າກໍຊິມັກຢູ່ບໍ່ ໃຫ້ຢູ່ນຳເຈົ້າຢູ່ບໍ່? ອັນນີ້ຂ້າພະເຈົ້າຄິດວ່າທ່ານທຳລາວເຮັດຖືກແລ້ວ. ແຕ່ກ່ອນເຂົາເຈົ້າກໍໂຍຍານໝົດທຸກອັນ ແຕ່ລະປະເທດບ້ານໃກ້ຄຽງ ຫຼູເຂົ້າມາຢູ່ອາເມລິກາເຮັດວຽກທຳງານ ອັນເຂົາກໍມີໂອກາດໃຫ້ເຮັດ ບາງຄົນຢູ່ໄປດົນແລ້ວກໍເປັນສັນຊາດອາເມລິກາໄປ ເພາະວ່າເຂົາເຈົ້າຢາກສ້າງພົນລະເມືອງຂອງເຂົາເຈົ້າຫຼາຍ ແລ້ວກໍແຮງງານເຂົາເຈົ້າກໍຍັງຕ້ອງການຫຼາຍຢູ່ ແຕ່ວ່າຈຳເປັນມາທຳຄວາມບໍ່ດີລະ ມັນກໍບໍ່ດີແຕ່ປະຊາຊົນກໍໃຄໄດ້ ມັນຜູ້ນຳປະເທດນະ ເປັນຜູ້ບໍ່ດີຕໍ່ອາເມລິກາ. ຕົວຢ່າງລາວເຮົານີ້ແຫຼະ ຄັນເວົ້າກັນ ພວກເຮົາຄົນລາວ ເຮົາກໍເວົ້າຄົນລາວນີ້ແຫຼະ ເພາະວ່າເປັນຫຍັງເປັນແນວນັ້ນ ມັນກໍເປັນຍ້ອນນຳຜູ້ນຳຫັ້ນນຳ ເພາະວ່າຜູ້ນຳຫັ້ນມີຫຍັງ ເຫດເກີດຂຶ້ນຢູ່ປະເທດລາວມີຫຍັງແດ່ປັດຈຸບັນນີ້? ແຕ່ກ່ອນ ສະໄໝກ່ອນ ອັນຕັ້ງຄາສິໂນຢູ່ສາມຫຼ່ຽມທອງຄຳ ເຂົາກໍແບນໄປແລ້ວ ຂຶ້ນບັນຊີດຳແລ້ວ. ມາປັດຈຸບັນນີ້ ຂະເໝນ ເຂົາໄລ່ໜີຈາກຂະເໝນ ພວກສໍ້ລາດບັງຫຼວງ ພວກອັນສໍ້ໂກງ ພວກອັນສະແກມເມີ ພວກນັ້ນພວກນັ້ນ ເຂົາໄລ່ຈັບຢູ່ຂະເໝນ ລາວຫັ້ນຊ້ຳເອົາໄປທ້ອນໄວ້ຢູ່ວຽງຈັນຫັ້ນ ແລ້ວກໍໄປສາມຫຼ່ຽມທອງຄຳ ມາແຈກຢາຍກັນຢູ່ນຳອັນທ່າແຂກ ທ່າ ອັນນີ້ມັນກໍ ສິ່ງໃດທີ່ວ່າອາເມລິກາປາບປາມ ຫຼືວ່າຕ່າງຊາດເຂົາປາບປາມ ໃນສະແກມເມີ ພວກຄໍເຊັນເຕີໝູ່ນີ້ ປາບປາມໄປ ໄອ້ລາວຫັ້ນ ໄອ້ ບໍ່ຢາກເວົ້ານັ້ນ ເວລາໄດ້ເງິນຄຳທີ່ຈັກເປັນປະໂຫຍດຕໍ່ພັກຕໍ່ລັດເຂົາຫັ້ນ ເຂົາຂົນຂວາຍເອົາ ເພາະປະຊາຊົນຊິທຸກຊິຍາກຫຍັງ ເຂົາບໍ່ສົນໃຈ. ອັນນີ້ມັນກໍເປັນຈຳນວນໜຶ່ງ ແຕ່ຕົວຢ່າງເນາະ ຄືຄົນເຂົ້າອາເມລິການີ້ ເຂົາສອບສວນເບິ່ງວ່າໃບພາສປອດ ໃບອັນນັ້ນຜ່ານແດນຫັ້ນ ຊື່ຕົງຢູ່ ແຕ່ວ່າບ່ອນຢູ່ບ່ອນເຊົາບ່ອນຫຍັງ ນາມສະກຸນເກົ່າບໍ່ ບ້ານຢູ່ບ້ານເຊົາ ການຮ່ຳການຮຽນຫຍັງ ການສອບສວນມັນກໍບໍ່ໄດ້. ເຂົາເຈົ້າກໍຖືເປັນແນວນັ້ນເປັນສຳຄັນ ເພາະວ່າອາເມລິການີ້ ແຕ່ວ່າຮູ້ວັນເກີດປີເກີດ ເຈົ້າສືບສວນວ່າ ເຈົ້າເກີດຢູ່ໃສ ເຈົ້າຮຽນຫຍັງແດ່ ເຈົ້າເຮັດຫຍັງມາແດ່ ອັນນີ້ເຂົາຮູ້ໝົດ. ແຕ່ຄົນລາວນີ້ມາແລ້ວກໍສືບສວນກົກຕົ້ນຕໍມາຈາກໃສກໍບໍ່ຮູ້ອີກ. ສ່ວນຫຼາຍກໍເປັນຄືອັນພວກທ່ານວັນລັງ ທ່ານໄມໂກເວົ້າມາ ກໍປອມແປງນາມສະກຸນທີ່ວ່າອັນສໍ້ລາດບັງຫຼວງຫຼາຍໆ ອັນກໍປ່ຽນນາມສະກຸນອອກມາ ສົ່ງລູກສົ່ງຫຼານອອກມາຢູ່ອັນອາເມລິກາ ແລ້ວກໍສ້າງຄວາມເດືອດຮ້ອນໃຫ້ພວກຊາວອົບພະຍົບອາເມລິການີ້ ຢູ່ອາເມລິການີ້ມາກ່ອນຫັ້ນ ວ່າສ້າງຄວາມເດືອດຮ້ອນຫັ້ນ ມັນກໍມາຢູ່ປະເທດເຂົາ ແລະຍັງສ້າງຄວາມເດືອດຮ້ອນ ເພາະວ່າພວກນີ້ ສັນດານຂອງພວກນີ້ ມັນກໍດ່າອາເມລິກາແຕ່ພຸ້ນລະ ຈັກກະພັດອາເມລິກາ ລູກຫຼານລາວ ມັນບໍ່ແມ່ນຖືເປັນຄວາມສຳຄັນເປັນແບບນັ້ນ. ເອົາ ຈັກກະພັດອາເມລິກາບໍ່ໄດ້ເປັນລູກຫຼານລາວ ປ້ອງກັນຫວຽດນາມເໜືອລົງຫວຽດນາມໃຕ້. ອັນນີ້ທັງພັກທັງລັດນະ ກໍສອນລູກໆຫຼານໆວ່າຈັກກະພັດອາເມລິກາເປັນຜູ້ລຸກລານລາວເຮົາ. ຜົນສຸດທ້າຍຈະມາອາໄສອາເມລິກາ. ພວກເຮົານີ້ກໍເປັນຈັ່ງບຸນທີ່ວ່າໄດ້ມາຢູ່ອາເມລິກາ ພວກເຈົ້າຄວາມເດືອດຮ້ອນ ແລ້ວກໍພວກເຮົາບໍ່ມັກລະບອບຄອມມິວນິດ ພວກເຮົາກໍເຕັ້ນໂຕນໂຍນໜີ. ອັນນີ້ຢາກເອົາພໍ່ແມ່ພີ່ນ້ອງຕົວຢ່າງເນາະ. ຂ້າພະເຈົ້າກໍເຄີຍໄດ້ປະກັນວ່າມາລູກໆຫຼານໆ ເອົາມາຢູ່ນຳ ຢູ່ 6 ເດືອນ ເຮົາຕໍ່ໄດ້ອີກ 6 ເດືອນ. ຖ້າກາຍ 6 ເດືອນໄປອີກແລ້ວ ເຈົ້າໄປຕໍ່ ເຂົາບອກໃຫ້ກັບບ້ານ ແຕ່ວ່າບາງຄົນຫັ້ນ ມັນກໍບໍ່ກັບຫັ້ນຕິ ຢູ່ໄປເລີຍ ຢູ່ໄປເລີຍ ໄປເລີຍ ບໍ່ມີແຈ້ງມີຫຍັງ ຫາເຮັດວຽກຕົກກ້ອງໂຕະ ເຂົາເຈົ້າເອົາເງິນສົດ ບໍ່ເສຍພາສີ. ອັນນີ້ເຂົາກໍຮູ້ໝົດທຸກສິ່ງທຸກຢ່າງ. ຄືປັດຈຸບັນນີ້ ກໍພວກມາພາສປອດຫັ້ນກາຍ ມັນກໍຫຼາຍແລ້ວ ລີ້ຢູ່ລີ້ຫຍັງ. ແຕ່ວ່າປັດຈຸບັນນີ້ເດີ ພວກຮ້ານພວກຫຍັງ ພວກນາຍຈ້າງເຂົາຫັ້ນ ບໍ່ຢາກຈ້າງແລ້ວ ເຂົາກໍຢ້ານຄືກັນ. ຖ້າວ່າເຂົາລາຍງານ ICE ບໍ່ ຫຼືວ່າການກວດກາຕ່າງໆຫັ້ນ ເຂົາໄປກວດບ່ອນໃດບ່ອນໜຶ່ງ ທີ່ວ່າທຳຄວາມຜິດ ຖ້າເຈົ້າຢູ່ໃນເຫດການນັ້ນ ເຂົາກໍກວດໝົດທຸກຄົນ. ຖ້າພໍ້ແລ້ວ ເຂົາກໍເອົາຂຶ້ນບັນຊີດຳ ຫຼືວ່າຈັບສົ່ງໄປ. ຖ້າວ່າລາວບໍ່ຮັບເອົາ ເຂົາໄປສົ່ງສຸດານໃຕ້ ບໍ່ແມ່ນປະເທດໃດທີ່ຮັບເອົາ ເຂົາກໍເອົາສົ່ງໄປຫັ້ນ. ອັນນີ້ມັນສຸດແລ້ວແຕ່ວ່າກໍລະນີໃດໆ ມັນກະ ພວກເຮົານີ້ກະເປັນຫ່ວງເປັນໃຍລະ ເພາະລູກໆຫຼານໆທີ່ວ່າມາຢ້ຽມຢາມພວກເຮົານີ້ ພວກເຮົາຄົນລາວນີ້ບໍ່ໄດ້ຊັງກັນເດີ ພໍ່ແມ່ພີ່ນ້ອງລາວ. ພວກເຮົາຕ້ອງການວ່າລາວຢູ່ໃສ ເຖິງຈະຜິດຈະແມ່ນ ພວກເຮົາກໍບໍ່ເອົາເລື່ອງເອົາກັນນັ້ນກັນ ແຕ່ວ່າພວກເຮົານີ້ບໍ່ມັກແຕ່ພັກລັດທີ່ວ່າມາແຜ່ຜາຍລະບອບຄອມມິວນິດຢູ່ໃນປະເທດອາເມລິການີ້. ຕົວຢ່າງ ພະສົງອົງເຈົ້າເພິ່ນມາກໍເປັນສາຍເປັນນັ້ນ ຄອຍເພິ່ນເຄື່ອນໄຫວລະບອບຄອມມິວນິດມາເຄື່ອນໄຫວຢູ່ນີ້. ແຕ່ວ່າທາງລັດຖະບານອາເມລິກາ ເຂົາເຈົ້າຮູ້ໝົດວ່າເຄື່ອນໄຫວຢູ່ໃສ ເຄື່ອນໄຫວຢູ່ໃສ ບ່ອນໃດ ເຮັດຫຍັງ ເຮັດຫຍັງ. ແຕ່ວ່າເຂົາປ່ອຍໂອກາດໃຫ້ເຮັດສາກ່ອນ ເຈົ້າເຮັດຢູ່ບ່ອນໃດ ອາເມລິກາເຂົາຮູ້ໝົດທຸກສິ່ງທຸກຢ່າງ. ບໍ່ແມ່ນຊິມາຕົວະມານັ້ນ ຫຼັບຫູຫຼັບຕາຢູ່ ຄື ສປປ ລາວຫັ້ນ ເຮັດຜິດຫຍັງກໍບໍ່ໄດ້. ອັນນີ້ມັນກໍຊິເປັນແນວນັ້ນ. ແຕ່ວ່າອັນນີ້ກໍ ພວກເຮົາເປັນຄົນລາວແລ້ວ ພວກເຮົາກໍຮັກພໍ່ແມ່ພີ່ນ້ອງລາວ ລູກຫຼານລາວຄືກັນເດີ. ຖືວ່າເຮົາເປັນສັດຕູຂອງພວກທ່ານ. ພວກຂ້າພະເຈົ້າບໍ່ເປັນສັດຕູກັບຄົນລາວດອກ ເປັນສັດຕູນຳລະບອບຄອມມິວນິດຢູ່ປະເທດລາວຫັ້ນ. ມີເທົ່ານັ້ນລະ ກໍເອົາ ຂໍຝາກຂໍຝັງພໍ່ແມ່ພີ່ນ້ອງລູກຫຼານທີ່ຕິດຕາມຮັບຟັງລາຍການຂອງພວກເຮົາເນາະ. ເອົາ ຂໍຂອບໃຈ. ເຈົ້າ ຢາກເພີ່ມອີກ ຂໍຂອບໃຈນຳທ່ານໄມໂກ້ ແພງດີ ແລະກະທ່ານອາຈານສີເນາະ. ຂ້າພະເຈົ້າຢາກຂໍຢ້ຳ ຢາກເພີ່ມອີກໃນຕໍ່ຕົວບົດກົດໝາຍທີ່ເພິ່ນປະກາດອັນເທື່ອສຸດທ້າຍ ກ່ຽວກັບການແບນ ຫຼືວ່າຫ້າມປາມຄົນລາວເຂົ້າມາສະຫະລັດອາເມລິການີ້ ແລະຢູ່ໃນກົດໝາຍເພິ່ນກໍໄດ້ບອກ ມັນມີສາມຂໍ້ໃຫຍ່ໆທີ່ຂ້າພະເຈົ້າໄດ້ອ່ານໄປເທື່ອໜຶ່ງແລ້ວ ແຕ່ຂ້າພະເຈົ້າຈະເວົ້າໃຫ້ຟັງເທື່ອທີສອງ ໂຕຂໍ້ກົດທຳອິດທີ່ເພິ່ນບອກວ່າ ຍ້ອນການຕັດສິນໃຈການເຮັດກົດໝາຍນີ້ຂຶ້ນມາສຳລັບຂອງຕໍ່ ສປປ ລາວ ແລ້ວຍ້ອນວ່າລະບົບການກວດກາກໍບໍ່ພຽງພໍ, ລະບົບການຄວບຄຸມພົນລະເມືອງຍັງບໍ່ໂປ່ງໃສ ບໍ່ແນ່ນອນ, ບໍ່ສາມາດຢືນຢັນໄດ້, ຍາກແກ່ການຕວດສອບການເດີນທາງເວລາມາຮອດສະຫະລັດ. ໂຕນີ້ສຳຄັນ. ຂ້າພະເຈົ້າຈະຂໍຂະຫຍາຍຈັ່ງຊີ້. ຂ້າພະເຈົ້າມາຢູ່ສະຫະລັດອາເມລິການີ້ໄດ້ 48 ປີແລ້ວ. ຕໍ່ໄລຍະ 20 ປີທຳອິດຫັ້ນມາ ມີຂ່າວອອກມາຈາກເມືອງລາວບອກວ່າ ສປປ ລາວຫັ້ນ ຄະນະຈັດຕັ້ງຂອງເຂົາເຈົ້າລະ ພວກ immigration ຂອງເຂົາລະ ເຈົ້າໜ້າທີ່ນາຍໃຫຍ່ເພິ່ນນັ້ນ ແຕ່ລະຄົນນັ້ນ ມີພາສະປອດຜູ້ໜຶ່ງ 200 300 ພາສະປອດ ບໍ່ທັນໄດ້ມີຊື່ມີຫຍັງເດ້ ເອົາມາໄວ້ຊື່ໆ ເອົາມາໄວ້ຫຍັງວ່າຊັ້ນ ຖ້າມີຕ່າງປະເທດ ຄົນຕ່າງປະເທດມາຊື້ ເພິ່ນເຮັດໃຫ້ໄດ້ ເຫັນບໍ່? ອັນນີ້ກໍຕົກຢູ່ໃນກໍລະນີທີ່ວ່າບໍ່ແນ່ນອນ ການກວດສອບຍັງບໍ່ໂປ່ງໃສ ອັນນີ້ສຳຄັນເດ້. ໃນເມື່ອ ສປປ ລາວ ກະທຳຈັ່ງຊັ້ນມາແລ້ວ ອາເມລິການີ້ເພິ່ນຮູ້ມາຕະຫຼອດ. ສົມມຸດວ່າອາດຍາກອນໂຕການສຳຄັນ ຂ້າຄົນບໍ ໄປລັກເງິນລັກຫຍັງຫຍັງມາຈາກເມືອງຈີນ ເມືອງຫຍັງ ຫວຽດນາມ ທີ່ມາລາວຫັ້ນ ມາຊື້ພາສະປອດນະ ທາງການຂອງລາວຫັ້ນກໍອອກໜັງສືໃຫ້ພວກດັ່ງກ່າວຫັ້ນມາໃນນາມເປັນຄົນລາວ ເຫັນບໍ່? ນີ້ມັນກໍເສຍຫາຍໄປແລ້ວ ໄປຖືກຕ້ອງກັນກັບຄຳຂອງທ່ານໄມໂກ ແພງດີເວົ້າ ແມ່ນກ່ຽວກັບເລື່ອງຄວາມໝັ້ນຄົງຂອງຊາດ. ນີ້ແຫຼະມັນເປັນການຜິດກົດໝາຍທີ່ວ່າລັດຖະບານສະຫະລັດອາເມລິກາ ໂດນັລ ທຣຳ ເປັນປະທານາທິບໍດີ ເພິ່ນຈຶ່ງໄດ້ເຄັ່ງຄັດ. ຂອງທັງໝົດນີ້ ທີ່ເພິ່ນລວບລວມເຫດຜົນທີ່ເພິ່ນເວົ້າມານີ້ ແມ່ນເພິ່ນໃຊ້ລວບລວມມາດົນນານແລ້ວ. ແຕ່ວ່າປະເທດສະຫະລັດອາເມລິການີ້ ເພິ່ນເປັນປະເທດລະບົບປົກຄອງປະຊາທິປະໄຕ ເພິ່ນບໍ່ໄດ້ເຮັດຫຍັງທີ່ວ່າໃຊ້ຄວາມຫ້ຽມໂຫດທາງກົດໝາຍບັງຄັບປະຊາຊົນ ແຕກຕ່າງຈາກການປົກຄອງຜະເດັດການຢູ່ໃນ ສປປ ລາວ ບໍ່ໄດ້ຄືກັນ. ຜູ້ໃດເຮັດຫຍັງ ແຕ່ຄັນບໍ່ຮ້າຍແຮງຫັ້ນ ເພິ່ນກໍປ່ອຍປະໄວ້. ດຽວນີ້ຄົນລາວທີ່ເຮັດຜິດກົດໝາຍນີ້ ຢູ່ໃນອາເມລິການີ້ ເພິ່ນຈັບໄດ້ນີ້ 4,000 ກວ່າຄົນນີ້ກໍ ເພິ່ນຊິສົ່ງຄືນເມືອນີ້ ມັນລ້ວນແລ້ວແຕ່ຜິດກົດໝາຍເບິດເດ້. ຂ້າພະເຈົ້າເວົ້າໄດ້ 48 ປີທີ່ມາຢູ່ອາເມລິການີ້ ຂ້າພະເຈົ້າໄດ້ຕິດຕາມໃກ້ຊິດເລື່ອງນີ້ ແລ້ວກໍເຫັນອອກມາໃນຮູບທີ່ທຳຜິດກົດໝາຍນີ້ ຮ້າຍແຮງຫຼາຍທີ່ສຸດເດ້. ແຕ່ພວກເຮົາກໍບໍ່ໄດ້ເມີນເສີຍຕໍ່ການຝ່າຝືນກົດໝາຍຂອງເຊື້ອຊາດລາວຂອງພວກເຮົາເຊັ່ນດຽວກັນ. ອັນນີ້ສຳຄັນເດ້. ການຝ່າຝືນກົດໝາຍຂອງເພິ່ນເດີ ມື້ນີ້ຊິຂໍເວົ້າແຈ້ງຊະ. ບາງຄົນນະ ໄດ້ຮັບວີຊາມາແລ້ວລະ ກໍມາທຳການເຄື່ອນໄຫວເດ້ ແບບບໍ່ຢ້ານບໍ່ກົວເດ້ ໃຫ້ພັກລັດອີກ ຍ້ອງພັກລັດ ວ່າເມືອງລາວຈະເລີນຫຼາຍແລ້ວ ຄືນເມືອເບິ່ງແດ່. ບາງຄົນນັ້ນ ສວມລວມຕົວເຂົ້າກັບສັງຄົມຊຸມຊົນລາວຢູ່ໃນສະຫະລັດອາເມລິການີ້ ໂດຍສະເພາະເຂົ້າເປັນສະມາຊິກຂອງສະມາຄົມການຈັດຕັ້ງຕ່າງໆ ມີເບິດເດ້ ທຸກທົ່ວລັດອາເມລິກາ 50 ລັດນີ້ ເຂົ້າເປັນສະມາຊິກວັດ. ສຳຄັນເດ້ນີ້ເດີ. ເມື່ອເພິ່ນເຂົ້າເປັນສະມາຊິກຮຽບຮ້ອຍແລ້ວ ເພິ່ນມີໂອກາດ ເມື່ອມີການປະຊຸມ ຫຼື ການໂອ້ລົມອັນໃດກໍຕາມ ເພິ່ນມີໂອກາດ ເພິ່ນຈະເວົ້າໃນລັກສະນະຂົ່ມຂູ່ເດ້ບັດນີ້ ບອກວ່າຫ້າມຫຼິ້ນການເມືອງ, ຫ້າມນຳເອົາການເມືອງເຂົ້າສະມາຄົມ, ຫ້າມນຳເອົາການເມືອງເຂົ້າວັດ. ເຫັນບໍ່? ເລີ່ມຕົ້ນ ການເມືອງນີ້ນະ ທຸກໆຂັ້ນຕອນ ຢູ່ໃສກໍຕາມຕ້ອງມີ. ຄົນຢູ່ຮ່ວມກັນກາຍສອງຄົນຂຶ້ນເມືອລະ ຕ້ອງມີການເມືອງ. ການເມືອງແມ່ນສິລະປະອັນລະອຽດອ່ອນຂອງການປົກຄອງ ເພື່ອຄົນຢູ່ຮ່ວມກັນໄດ້ແບບສັນຕິວິທີ. ອັນນັ້ນແມ່ນການເມືອງ ສິລະປະອັນລະອຽດອ່ອນ. ແຕ່ເພິ່ນມາບອກວ່າ ຫ້າມເອົາການເມືອງມາເວົ້າໃນສະມາຄົມນະ, ສະມາຄົມສະມາຊິກເປັນຮ້ອຍ ບໍ່ໃຫ້ເວົ້າການເມືອງວ່າຊັ້ນ. ຈັກຊິເວົ້າການທີ່ສັງ. ເວົ້າໃນນາມຂົ່ມຂູ່ອີກເດ້. ຫ້າມຫຼິ້ນການເມືອງ, ຫ້າມເອົາທຸງຊ້າງສາມສຽນຂຶ້ນຕິດໃນວັດ. ອ້າວ ເວົ້າໄປແລ້ວ. ນີ້ແມ່ນຕົວຢ່າງແທ້ຈິງ ແມ່ນບໍ່ ທ່ານໄມໂຄ ແພງດີ? ແມ່ນແລ້ວ. ອາຈານສິນ ອັນນີ້ເຮົາເວົ້າແຈ້ງໃຫ້ຮູ້ຈັກ. ນັ້ນລະ ທ່ານທີ່ໄດ້ຮັບວີຊາມາຫັ້ນນະ, ຂ້າພະເຈົ້າກໍໄດ້ຮັບວີຊາຄືກັນເດ້, ເປັນອົບພະຍົບ ໄດ້ວີຊາ ໄດ້ຢູ່ນີ້ 5 ປີ ແລ້ວກໍໄປກາຍມາເປັນຊິຕິເຊັນ ແບບດຽວ ເດີນທາງດຽວກັບພວກທ່ານ. ຮູ້ຈັກຕື້ນ ຮູ້ຈັກເລິກ ຮູ້ຈັກສົ້ມ ຮູ້ຈັກເຄັມ ເລື່ອງນີ້ດີ. ກໍຊິເວົ້ານີ້ ແລ້ວກໍມາຢູ່ປະເທດນີ້ໄດ້ 48 ປີແລ້ວ ເກືອບເຄິ່ງສະຕະວັດລະ. ນີ້ລະ ເຮົາຈະເຂົ້າມາເວົ້າວ່າ ຄືທ່ານໄມໂກ ເພັງດີເພິ່ນເວົ້າ ທ່ານຈັນສີເພິ່ນເວົ້າຫັ້ນ ລັດຖະບານສະຫະລັດອາເມລິການີ້ ເຖິງເພິ່ນມີນະໂຍບາຍອ່ອນໂຍນມາແຕ່ກີ້ຫັ້ນ ແຕ່ພວກເຮົາ ເພິ່ນອະນຸຍາດເຂົ້າມາລະ ສວຍໂອກາດ ທຳຜິດກົດໝາຍ. ຄັນທຳຜິດກົດໝາຍ ຄັນຖືກຈັບໄດ້ລະ ຄອມເພລນ ກໍຄືທ່ານໄມໂກເວົ້າໃຫ້ຟັງເຮົານີ້ແຫຼະ ແກ້ແຄ້ນວ່າຜິດສະຖານທູດອາເມລິກາ ເຊີນເລີຍ ເຊີນໃນ ສປປ ລາວເດີ ປິດໂລດສະຖານທູດອາເມລິກາ. ການປິດສະຖານທູດອາເມລິການະ ມາສັ່ງຊາເຫດຜົນການເມືອງ ອັນໃດອັນເສຍນະ ອັນໃດຊິໜັກ ອັນໃດຊິເບົາ ອັນທ່ານຄິດເອົາເອງ. ອັນນີ້ສຳຄັນ. ບາງຄົນນັ້ນນະ ທີ່ພວກເຮົາຮູ້ຈັກນີ້ ຂ້າພະເຈົ້າຮູ້ຈັກນີ້ ມາຮອດລຽບຮ້ອຍແລ້ວ ພະຍາຍາມສັບຕອດໃຫ້ສັງຄົມໃນຕ່າງປະເທດນີ້ຜິດກັນ ແຕກແຍກກັນ ພະຍາຍາມແບ່ງມົ້ງແບ່ງລາວອອກຈາກກັນ ຫາເລື່ອງໃຫ້ຜິດກັນ. ນີ້ລະແຜນການຂອງພວກທ່ານຊິມາ. ພວກທ່ານມາວ່າວີຊາມາຢ້ຽມຢາມ ແຕ່ການປະຕິບັດຂອງພວກທ່ານນັ້ນນະ ມັນກົງກັນຂ້າມ. ບາງພວກມາແລ້ວ ຄືທ່ານໄມໂກ ເພັງດີເວົ້າວ່າ ໄປປູກຊາ ໄປປູກຊານີ້ເປັນຮ້ອຍດຽວນີ້ ຢູ່ໃນປ່າພຸ້ນ ປູກຊາແລ້ວສົ່ງເງິນເມືອບ້ານອີກເດ້ ໄດ້ເງິນໄດ້ຄຳຫຼາຍເດ້ ເຫັນບໍ່? ພວກທ່ານຄິດຄັກໆແມ້ ກ່ອນຈະເວົ້າວ່າໂຈມຕີອາເມລິກາ ວ່າອາເມລິກາເປັນຜູ້ລຸກລານພວກທ່ານ ຂ້າພະເຈົ້າວ່າມັນບໍ່ແມ່ນ. ພວກທ່ານມາຢູ່ອາເມລິກາເນີ້ຍ ພວກທ່ານໄດ້ຜົນກຳໄລເດ້. ພວກທ່ານບໍ່ໄດ້ເສຍເງິນເສຍຄຳຫຍັງເບິດ ແມ່ນບໍ່ທ່ານໄມໂກ ເພັງດີ? ແມ່ນແລ້ວ. ໄດ້ເງິນສົ່ງເມືອບ້ານ. ບາງຄົນນັ້ນມາເຮັດການຢູ່ຮ້ານອາຫານ 6-7 ປີ ປຸກເຮືອນຢູ່ແຂວງຄຳມ່ວນ ທ່າແຂກຫັ້ນ ມາເຮັດການຢູ່ຮ້ານອາຫານຢູ່ທາງພາກຕາເວັນອອກຂອງອາເມລິການີ້. ເຊີນສະຖານທູດມາກິນເຂົ້າບ້ານອີກ ກິນເຂົ້າເຮືອນອີກ ເຮັດປາຕີ້ກັນອີກ. ຂອງທັງໝົດນີ້ມັນຜິດກົດໝາຍເບິດລະເນີ້ຍ. ນີ້ແຫຼະ ພວກເຮົາຈະຄ່ອຍເວົ້າວ່າ ສິ່ງທີ່ພວກທ່ານຂໍວີຊາມາຢ້ຽມມາຢາມບໍ ມາຢູ່ກັບພີ່ກັບນ້ອງບໍ ແມ່ນຕ່າງໆນີ້ ພວກທ່ານເຮັດຜິດກົດໝາຍນີ້ ມັນລວບລວມແລ້ວ ເພິ່ນໄດ້ເກັບກຳສະສົມໄວ້. ສຸດທ້າຍມາ ທາງການເພິ່ນກໍບໍ່ໃຫ້ໂອກາດພວກທ່ານຢູ່ ແຕ່ວ່າໂອກາດພວກທ່ານມີ ແລະ ພວກທ່ານບໍ່ມີກຳນົດ ພວກທ່ານເຮັດໄປມາໂລມາເລ ນີ້ສຳຄັນທີ່ສຸດເດ້. ອັນນີ້ກໍມັນຈຶ່ງເປັນຜົນຮ້າຍອອກມາທາງກົດໝາຍ ຖືກໃສ່ໂທດທັງປະເທດ. ໃຫ້ຄິດເບິ່ງວ່າແມ່ນນະໂຍບາຍຂອງສະຫະລັດອາເມລິການີ້ຖືກຕ້ອງບໍ່ ເພື່ອຄວາມປອດໄພຂອງປະເທດເພິ່ນເອງ. ພວກທ່ານເຂົ້າມາ ຄັນຊິເວົ້າລະ ມາບ່ອນທຳລາຍ. ຂ້າພະເຈົ້າເວົ້ານີ້ບໍ່ແມ່ນເບິດທຸກຄົນເດີ ມີບາງພາກສ່ວນ ແຕ່ວ່າບາງພວກ ບາງກຸ່ມກໍເຮັດຖືກຕ້ອງຕາມກົດໝາຍ 100%. ອັນນີ້ກໍຂໍຍ້ອງຍໍສັນລະເສີນທີ່ເປັນຕົວຢ່າງ ແຕ່ບາງພວກບໍ່ໄດ້ປະຕິບັດຕາມກົດໝາຍທີ່ຕັ້ງໄວ້ ຝ່າຝືນ. ອັນນີ້ລະທີ່ສຳຄັນທີ່ສຸດ. ມີຫຍັງບໍ່ເພີ່ມເຕີມ ໄມໂກ? ຢາກເພີ່ມຢູ່. ເຊີນ. ຢາກເພີ່ມອີກ. ຂ້າພະເຈົ້າຢາກລົງເລິກເວົ້າເລື່ອງການເມືອງນີ້ລະ ເວົ້າເລື່ອງການເມືອງນີ້ລະ. ລາງຄົນກໍວ່າ ອັນນີ້ແມ່ນຢູ່ວັດເດີ ຊຸມມາເວົ້າການເມືອງຢູ່ນີ້. ໃຫ້ທ່ານຄິດເບິ່ງຄັກໆ ການເມືອງແມ່ນຫຍັງ? ການເມືອງເລື່ອງ political ນີ້ມັນ cover everything ເດ້. ອັນນີ້ຂ້າພະເຈົ້າເວົ້າເລື່ອງຮຽນການເມືອງຢູ່ອາເມລິກາເດີ ມັນ cover everything. ອັນນີ້ແຫຼະ ຜູ້ໃດເວົ້າບໍ່ເຂົ້າໃຈ ບໍ່ເຂົ້າໃຈ. ເພາະວ່າຫຍັງ? ການເມືອງ political ມັນ cover social, social economic ມັນ cover ເບິດ. ບັດນີ້ເຈົ້າບໍ່ເວົ້າການເມືອງນີ້ ເຈົ້າແປວ່າຄົນນັ້ນບໍ່ຮູ້ແລ້ວ. ຢາກວ່າຈັ່ງຊັ້ນ. ບັດນີ້ເວົ້າເລື່ອງຢູ່ອັນນ່າ ສະຫະລັດອາເມລິການະ ສະຫະລັດອາເມລິການີ້ນະ ລາງຄົນກໍວ່າ ໂອ້ ເປັນປະເທດ freedom ຢາກເຮັດຫຍັງກໍເຮັດ. ຢາກດ່າໃຜກໍດ່າບໍ ຫຼືວ່າຢາກເອົາທຸງອັນນັ້ນຄອມມູນິດມາຕິດກໍມາຕິດ ເຈົ້າເຮັດໄປ. ແຕ່ວ່າມີຜູ້ລາຍງານເຂົາມາເຮັດວຽກເດ້ ເຂົາເຮັດວຽກເດີ. ຂ້າພະເຈົ້າເຫັນຫຼາຍຄົນແລ້ວ. ດຽວນີ້ເອົາຕິດຂຶ້ນແມ ດຽວນີ້ຢ້ານຄຳດາວແລ້ວ. ແຕ່ກີ້ແຕ່ກ່ອນແມ່ນແທ້ ທຸງກາ ທຸງອັນວົງເດືອນຫຍັງຕິດບັກຫຼາຍໆເດ້. ດຽວນີ້ນີ້ບໍ່ ທຳລາວເຮັດ ບາງຄົນແມ່ນແທ້ ປະຊິເດັນຄືແຕ່ກ່ອນພຸ້ນ ພັກເດໂມແຄຣັດ ພັກອັນໂຈ ໄບເດັນ ລາວກໍຖືທຳມະດາ. ແຕ່ວ່າຜູ້ໃດເຮັດໄປກໍໄປ ຖ້າວ່າບໍ່ມີເຫດຮ້າຍເກີດຂຶ້ນແລ້ວກໍແລ້ວໄປ. ຄັນພວກເຈົ້າເກີດຂ້າກັນ ຕື່ຍິງກັນຕາຍ ເຂົາມາເຮັດວຽກໂລດ ຫຼືມີຜູ້ໄປລາຍງານແມ. ຢ່າສູ່ວ່າ ຄັນມີຜູ້ລາຍງານເຂົາມາແທ້ໆເດ້ ເຂົາມາອິນເວສຕິເກດ ເຂົາມາສືບສວນລະ ມັນຢູ່ຫັ້ນ. ເພາະວ່າຢູ່ອາເມລິກາມັນມີຄົບເບິດແລ້ວ ແຕ່ວ່າມີຖ້າເກີດຂຶ້ນກໍມີຜູ້ລາຍງານມາ ຜູ້ລາຍງານມັນມາເຮັດວຽກໂລດ. ອ້າຍນີ້ມັນກໍມີແຕ່ດົນແລ້ວ ພວກອ້າຍນີ້ນະ ມັນມີມາແຕ່ດົນແລ້ວ. ແລ້ວຫ້ອງເຊຄິວຣິຕີຄືກັນ ເຂົາມີມາແຕ່ດົນແລ້ວ. ແຕ່ວ່າຄັນມັນມີເຫດການ ມີຜູ້ໄປລາຍງານ ເຂົາລົງມາເຮັດວຽກໂລດ. ອັນນີ້ຢາກເວົ້າຊັ້ນ ອັນນີ້ບໍ່ແມ່ນເວົ້າທັບຖົມຄົນລາວເຮົາເດ້ ແຕ່ວ່າໃຫ້ເຂົ້າໃຈ ເຂົ້າໃຈສະພາບການຂອງອາເມລິກາເປັນຈັ່ງໃດ ການເມືອງອາເມລິກາເປັນຈັ່ງໃດ ນະໂຍບາຍແບບໃດ ໃຫ້ພີ່ນ້ອງລາວຄົ້ນຄວ້າດີໆເດີ. ອັນນັ້ນແຫຼະ ການເມືອງຫັ້ນແຫຼະ ແມ່ນອະນາຄົດຂອງປະເທດຊາດ ແມ່ນອະນາຄົດຂອງຄົນໃນຊາດ ແມ່ນອະນາຄົດຂອງພວກເຮົານີ້ນະ. ຊິເວົ້າໄປຫຍັງ ເພາະວ່າຄັນຊິໄປອັນນັ້ນມັນກວ້າງ ຢາກໃຫ້ເຂົ້າໃຈ ອັນນີ້ແຫຼະ ໃຫ້ເຂົ້າໃຈເລື່ອງ. ເພາະສະນັ້ນນີ້ ອັນນີ້ເລື່ອງອັນນ່າ ນີ້ຂ້າພະເຈົ້າກັບມາເລື່ອງອັນນີ້ຊະ ເລື່ອງສັນຕິວິທີນີ້ຊະ. ຖ້າວ່າອັນນີ້ນະ ສ່ວນຕົວເດີ ຖ້າວ່າຢາກໃຫ້ພໍ່ແມ່ພີ່ນ້ອງລາວນີ້ ມັນໄປມາຫາກັນ ມັນເປັນການດີ ພໍ່ແມ່ພີ່ນ້ອງ ບໍ່ວ່າປະເທດໃດກັນ ບໍ່ແມ່ນປະເທດໃດຄືກັນ ມັນຕ້ອງຂຶ້ນກັບລັດຖະບານເບິດ ໄກ່ເກ່ຍຊິເວົ້າແນວໃດ ເຈົ້າເປັນມິດກັບເຂົາບໍ່? ໄປເບິ່ງແມ ຖາມຫວຽດນາມແມ ເຂົາຊິໄດ້ເຂົ້າກັນນີ້ນະ ຂ້າພະເຈົ້າເບິ່ງແຕ່ 10-20 ປີຫຼັງພຸ້ນ ເຂົາໄປເຂົາມາ. ອັນນີ້ເວົ້າເລື່ອງລັດຖະບານນີ້ ເຂົາມາຢ້ຽມຢາມ ເຂົາມາເວົ້າກັນ ບໍ່ແມ່ນຂອງງ່າຍ ເຂົາຈົນເຂົ້າກັນໄດ້ເດ້. ເຈົ້າກ່ອນໄປນຳກັນໄດ້ ເຂົາເລື່ອງເອົາການຄ້າເວົ້າຫຼາຍກ່ອນ. ອັນນີ້ຄືກັນ ຄັນແມ່ນເລື່ອງ ສປປ ລາວ ຊິເຮັດກັນແນວໃດ? ກັນເລື່ອງອັນກຳແພງພາສີນີ້ຄືກັນ ຄັນຈະເວົ້າແລ້ວຫັ້ນບໍ່ ຜູ້ຜະລິດສິນຄ້າຂອງລາວຫັ້ນ ເອົາມາຂາຍໃຫ້ອາເມລິກາ ເອົາຂຶ້ນພາສີແພງ ເພາະວ່າສິນຄ້າຂອງລາວມັນບໍ່ແມ່ນຂອງຄົນລາວເຮັດ ແມ່ນຈີນ ບໍ່ແມ່ນຜູ້ອື່ນເຮັດພຸ້ນ ແລ້ວມາເອົາກາ Made in Laos ຊື່ໆ ມັນຢູ່ຫັ້ນ. ທີ່ຈິງແລ້ວມັນກໍແມ່ນຄວາມເຂົາ ອີ່ຫຍັງກໍຢ່າເບິດ ພໍ່ແມ່ພີ່ນ້ອງ ສະຖານທູດອາເມລິກາຢູ່ວຽງຈັນນັ້ນ ເຂົາເຈົ້າຮູ້ເບິດ. ອັນນັ້ນແຫຼະເປັນບ່ອນທີ່ວ່າເປັນປາກເປັນສຽງ ເປັນທີ່ວ່າໃຫ້ຂໍ້ມູນປະເທດສະຫະລັດອາເມລິກາ ແມ່ນສະຖານທູດຫັ້ນແຫຼະ ຢາກຈະວ່າຈັ່ງຊັ້ນແຫຼະ ພໍ່ແມ່ພີ່ນ້ອງ. ບໍ່ແມ່ນເຮົາເດ້ ເຮົາວ່າ ຫຼືວ່າເຮົາເວົ້າໄປເດ້ ພໍ່ແມ່ພີ່ນ້ອງ ຢູ່ໃສເບິດ ເຂົາຊິມີການ ອັນນ່າ ສະຖານທູດຫຍັງ ສະຖານທູດລະແມ່ນຕົວແທນປະເທດ ໄປຢູ່ແຕ່ລະບ່ອນ. ເພາະສະນັ້ນເຮົາຄິດຫຍັງເຮັດຫຍັງ ເຮົາກໍຄິດຄືກັນເດ້ ເພາະແມ່ນຕ້ອງຄິດໄກໆ ຄິດອະນາຄົດພຸ້ນວ່າມັນຈະໄປໃນຮູບໃດ ຢາກວ່າຈັ່ງຊັ້ນ. ບັດນີ້ເລື່ອງອັນນີ້ຄືກັນລະ ເລື່ອງຂໍວີຊອງວີຊາ ຢາກເຮັດມັນຄືເກົ່ານີ້ ກໍຕ້ອງແມ່ນລັດຖະບານລາວ ຕ້ອງໄກ່ເກ່ຍກັບຝ່າຍອາເມລິກາ ຊິເຮັດແນວໃດ. ຂ້າພະເຈົ້ານີ້ຢາກໃຫ້ໄກ່ເກ່ຍໃຫ້ຖືກຕ້ອງຫັ້ນແຫຼະ ເພາະວ່າອັນນີ້ມັນຕັດຂາດກັນບໍ່ໄດ້ດອກ ເລື່ອງຄວາມສຳພັນນີ້ໃຜຄືກັນເບິດ. ແມ່ນຢູ່ການເມືອງຕ່າງກັນ ແຕ່ວ່າມັນກໍມີອັນຕໍ່ລອງກັນໄດ້ ເວົ້າກັນໄດ້. ຕົວຢ່າງຄືຫວຽດນາມນີ້ ເຂົາຄືບໍ່ເຫັນມີບັນຫາ ເຫັນບໍ່? ເຂົາຍັງເປີດປົກກະຕິ. ກໍເບິ່ງແຕ່ຕົວຢ່າງ ມັນຢູ່ຫັ້ນ ເຖິງວ່າການເມືອງມັນຄົນລະອັນຄືກັນ ແຕ່ວ່າເປັນຫຍັງເຂົາເວົ້າກັນໄດ້ ເອົ້າ ມັນກໍຂຶ້ນກັບຜູ້ນຳຂອງປະເທດຫັ້ນແຫຼ້ວ. ຄົນເຮົາຄືກັນ ຜູ້ໃດກໍຍັງມັກຄວາມດີເບິດ ມັກຄວາມສັນຕິພາບເບິດ ມັນຂຶ້ນກັບຜູ້ນຳ. ຊິຕໍ່ລອງກັນແນວໃດ ມັນກໍຕ້ອງເຂົ້າໃຈກັນເບິດທຸກສິ່ງທຸກຢ່າງ. ຢາກໃຫ້ວ່າຈັ່ງຊັ້ນລະ ອັນຍາມໃດກໍຍ້ອນລາວພັກລັດຫັ້ນແຫຼະ ຍາມໃດກໍສອນດ່າ ດ່າແຕ່ອາເມລິກາເບິດ ເບິດປີຊີຊາດ. ຄືພວກທີ່ມີລາຍຊື່ຊິເມືອນີ້ຄືກັນ ອັນນ່າ ສປປ ລາວ ບໍ່ຮັບນີ້ ກໍຊິວ່າແມ່ນຊິມາເຄື່ອນໄຫວ ອັນນ່າ ເປັນລູກນ້ອງ CIA ອັນນີ້ມັນເລື່ອງໜຶ່ງຕ່າງຫາກແລ້ວ. ແມ່ນແທ້ ຂ້າພະເຈົ້າຮຽນການເມືອງຢູ່ລາວ ເຂົາວ່າຈັ່ງຊັ້ນເບິດລະ. ພວກເມືອແຕ່ຕ່າງປະເທດ ເມືອນີ້ຈັກເມືອຮ້າຍເມືອດີ ກໍວ່າເປັນລູກນ້ອງ CIA ເບິດ. ພວກທີ່ເມືອເຮັດສາສະໜານີ້ ພວກອັນເມືອນີ້ ພວກຄຣິສຕຽນ ພວກອັນນີ້ຕ່າງ ກໍເປັນລູກນ້ອງ CIA ເບິດ. ມັນເປັນຢູ່ຫັ້ນໂລດ ຕີລວດຂວດພຽງ. ດຽວນີ້ມັນເລື່ອງສັນຕິພາບ ເສິກມັນເຊົາແຕ່ດົນແລ້ວ. ພວກເຈົ້າຊິເວົ້າກັນແນວໃດ ມັນຕ້ອງເວົ້າກັນໄດ້ເບິດ. ມັນເລື່ອງອັນຂອງອັນນ່າ ຜູ້ນຳລາວຄືກັນ. ຄວາມບາດໝາງອັນໃດເກົ່າ ອັນໃດມັນຖືກບໍ່ຖືກ ເຮົາກໍເອົາມາພິຈາລະນາຄືເຂົາຄືກັນ. ຂ້າພະເຈົ້າເວົ້າອີກໜຶ່ງສາ ເຫັນບໍ່ ຄະນະຜູ້ແທນລາວໄປປະຊຸມບາງທ້າຍປີບາງຢ່າງ ຢູ່ສະຫະປະຊາຊາດນັ້ນ ຄະນະຜູ້ແທນໄປເວົ້າວ່າ ມີຫຍັງ ກະຊວງສຶກສານີ້ມີເງິນງົບປະມານບໍ່ພຽງພໍ ເອົາໄປລ້ຽງອັນນ່າ ເດັກນ້ອຍອັນຢູ່ໂຮງຮຽນຫັ້ນບໍ່ພໍ ຢາກໄດ້ອັນເງິນຊ່ວຍເຫຼືອຕື່ມ. ມັນມີຄົນລາວຢູ່ໃນເຂົາ ກະຊວງສຶກສາບໍ່ໄດ້ລ້ຽງ ແມ່ນເຂົາເອົາເຂົ້າໄປກິນເອງ ເຫັນບໍ່? ແລ້ວກໍໂຄງການອາເມລິກາກໍມີແລ້ວ ລ້ຽງອາຫານເດັກນ້ອຍ ໂຄງການອາເມລິກາກໍເຮັດຄືກັນ. ອັນນັ້ນກໍເລື່ອງຂີ້ຕົວະ ແຕ່ບໍ່ຍອມປະກາດ. ເລື່ອງຂີ້ຕົວະ ອັນນັ້ນແຫຼະ ອາເມລິກາບໍ່ມັກຂີ້ຕົວະ ເວົ້າຊື່ໆນີ້ລະ. ຄັນວ່າເຈົ້າບໍ່ມີ ເຈົ້າກໍເວົ້າຄວາມຈິງ ເວົ້າດີໆ ຢູ່ຫັ້ນ ມັນມີການຕໍ່ລອງ ມັນກໍເຮັດໃຫ້ໄກ່ເກ່ຍກັນໄດ້ ມັນເວົ້າກັນໄດ້ເບິດ ພໍ່ແມ່ພີ່ນ້ອງ ມັນຂຶ້ນຢູ່ກັບຜູ້ນຳມັນລະ. ດຽວນີ້ຄືກັນ ຂ້າພະເຈົ້ານີ້ລະຖາມຄັກນະ ຖາມຄົນຫວຽດນາມນີ້ນະ. ຂ້າພະເຈົ້າບໍ່ຢູ່ຫວຽດນາມແຕ່ກ່ອນ ເຂົາເຈົ້າກໍເວົ້າແມ່ນແທ້ ຈັກກະພັດອັນອາເມລິກາລຸກລານຫວຽດນາມ ແທ້ນີ້ບໍ່ເວົ້າແລ້ວ ເຂົາປ່ຽນເບິດ ເຂົາເຜີຍແຜ່ກັນ. ເຮັດແນວໃດ ເຫັນບໍ່ ເຂົາ ອາເມລິກາເປັນມິດທີ່ດີເດ້. ບັດນີ້ ຂ້າພະເຈົ້ານີ້ໄປກິນເຝີ ອັນຢູ່ນຳຮ້ານຫວຽດຕ່າງໆ ລົມເຂົານີ້ ເຂົາເວົ້າໃຫ້ຟັງເບິດລະ. ຄົນໄປຄົນມາຄືເປັນແນວໃດ ໂອ້ຍ ດຽວນີ້ອັນອົງມີນີ້ ບັນເທີນ ບັນເທີນເຢັດກວ່າຫວຽດນາມເດ້ ເພິ່ນວ່າອີກເດ້ ເປັນເພື່ອນທີ່ດີເດ້ຫັ້ນນະ ດີສຸດຍອດເດ້. ອັນນັ້ນແຫຼະ ມັນມີອັນໄດ້ ຄັນມັນມີອັນໄດ້ ມັນດີເບິດ ຄົນເວົ້າຊື່ນີ້ລະ. ຢາກວ່າຈັ່ງຊັ້ນ ມັນຕ້ອງໄປຕາມສະພາບການ ເຮັດແນວໃດແນວໃດ. ເຮົາບໍ່ແມ່ນຊິເອົາເລື່ອງເສິກສົງຄາມມາຄຽດແຄ້ນກັນຢູ່ເບິດປີ ທີ່ຊາດ ມັນເຊົາແລ້ວ ພໍ່ແມ່ພີ່ນ້ອງ. ອັນນັ້ນມັນລ້າສະໄໝແລ້ວ ມັນໃຊ້ການບໍ່ໄດ້. ອັນນີ້ລະ ຝາກຫາຜູ້ນຳລາວຕ້ອງຄິດຄືແນວໃດ ເຮົາເຮັດແນວໃດຊິສ້າງຄວາມສັນຕິ ຄວາມນັ້ນກັນໄປນຳກັນໄດ້. ຢາກວ່າທີ່ກັບມາຫາພວກອັນພີ່ນ້ອງລາວ ອັນລາວນອກຄືກັນ. ຄັນວ່າພວກອັນເມືອແຕ່ອາເມລິກາ ກໍເບິ່ງແຕ່ເຂົາມີແຕ່ເປັນອັນນັ້ນ ແນວລົບເບິດ ເດັກນ້ອຍ ອັນຫຍັງ ລູກນ້ອງ CIA ມາເຄື່ອນໄຫວແລ້ວ ລາວວ່າໄປຈັ່ງຊັ້ນ. ອັນນັ້ນມັນຈັກຄົນມາຮ້າຍມາດີຈັ່ງໃດ ເຈົ້າກໍເບິ່ງກໍແມ່ ວ່າຢູ່ຫັ້ນ. ອັນນີ້ມັນຂ້າພະເຈົ້າສັ່ງສອນເດ້ ເຮົາຕ້ອງຮູ້ຈັກຄືກັນ ເຫັນບໍ່? ເຮົາຕ້ອງເຂົ້າໃຈສະພາບຄືກັນເບິດ ພໍ່ແມ່ພີ່ນ້ອງ. ລາງຄົນລາວກໍວ່າ ພວກເຈົ້າໄປແລ້ວ ພວກໜີໄປແລ້ວ ສູ້ກັບມາອີກ ວ່າໄປອີກ. ໂທ້ ເຈົ້າເວົ້າໄດ້ງ່າຍຢູ່ ເຈົ້າຄິດເບິ່ງດີໆແມ້ ເຈົ້າຄິດເບິ່ງດີໆແມ້. ພວກມານີ້ເດ້ ພວກມາແຕ່ກ່ອນແມ່ນກົກເຄົ້າເຫງົ້າເກົ່າຄົນລາວເດ້. ດິນດອນຕອນຫຍ້າຕ່າງໆນີ້ແມ່ນຂອງຄົນລາວ ພວກອັນລາວນອກເຂົ້າມາເດ້. ເລື່ອງມູນມັງສັງຂະຫຍາ ເລື່ອງ property ຕ່າງໆນີ້ແມ່ນຄົນຂອງພວກລາວນອກເດ້ ທີ່ໜີມານະ ໜີມາດ້ວຍຄວາມຈຳເປັນນີ້. ປານນັ້ນພວກເຈົ້າວ່າຫ້າມບໍ່ໃຫ້ມາອີກ ມີ ຂ້າພະເຈົ້າເຫັນມີຜູ້ເວົ້າຢູ່. ອັນນັ້ນຫວາ ພວກເຈົ້າຊິເປັນມິດກັນໄດ້ ມັນເຊົາຍາມແລ້ວ ເບິດຍາມແລ້ວ. ຄັນຖ້າວ່າລັດຖະບານລາວໄດ້ນະ ໄກ່ເກ່ຍກັນໄດ້ ເຮັດແນວໃດມັນຊິຖືກຕ້ອງບອງດອງ ອັນນັ້ນລະແມ່ນດີສຸດຍອດ. ຄວາມສັນຕິພາບລະ ອັນຄວາມສັນຕິພາບລະ ເວົ້າຊື່ໆນີ້ ມັນເບິດແລ້ວ ລ້າສະໄໝແລ້ວ ອັນສົງຄາມແຕ່ກ່ອນພຸ້ນ ມັນໃນຍຸກຂອງພວກນັ້ນ ແມ່ນແນວຄິດຂອງຄົນພວກນັ້ນ. ດຽວນີ້ຍຸກນີ້ມັນຍຸກພັດທະນາກ້າວໄກແລ້ວ ແນວຄິດຂອງຄົນຕ້ອງພັດທະນາຄືກັນ. ບໍ່ແມ່ນຊິເອົາຄວາມເກົ່າມາເລົ່າກັນ ຜິດກັນຢູ່ເບິດຟ້າເບິດປີ ມັນບໍ່ຖືກຕ້ອງ. ມັນແມ່ນແນວໃດຜົນປະໂຫຍດທີ່ໄດ້ໃຫ້ແກ່ຊາດ ຫາໄດ້ເຮັດ ຢູ່ຈັ່ງຊັ້ນ. ເຫັນບໍ່ ທຳຄືກັນ ເຫັນບໍ່ ລາງຄົນອັນດີລາວກໍຫຼາຍ ອັນບໍ່ດີລາວກໍມີຄືກັນ. ແຕ່ອັນແນວໃດມັນຜົນປະໂຫຍດຂອງຊາດ ຜົນປະໂຫຍດແກ່ປະຊາຊົນນະ ເຮັດໂລດເດ້. ເຫັນບໍ່ ລາວເຮັດ ເບິ່ງແມ້ ລາວຕ້ອງເອົາຄົນອາເມລິກາ ເຫັນບໍ່ ອາເມລິກາ come first ເຫັນບໍ່ ລາວກໍເຮັດຖືກແທ້ ປະຊາຊົນ ຄົນອາເມລິກາລາວເຮັດ. ອັນຜິດກໍແມ່ນແທ້ ອັນໃດທີ່ລາວບໍ່ ອັນມັກລາວກໍເຮັດ ມັນກໍແຕະຕ້ອງ ແຕ່ວ່າລາວຕ້ອງຈຳເປັນຕ້ອງເຮັດ ເພື່ອຈະເອົາຜົນປະໂຫຍດຊາດຂອງອາເມລິກາຕ້ອງມາກ່ອນ ນະໂຍບາຍລາວແບບນັ້ນ ໃຫ້ເຂົ້າໃຈ. ແຕ່ວ່າຈັ່ງຊັ້ນແຫຼະ ຈະໃຫ້ຝາກຫາພໍ່ແມ່ພີ່ນ້ອງລາວຄິດຄັກໆ ພໍ່ແມ່ພີ່ນ້ອງ ສຳຄັນທີ່ສຸດແມ່ນຜູ້ນຳພຸ້ນລະ ນະໂຍບາຍຊິປ່ຽນເປັນໄປແນວໃດກັບອາເມລິກາ ເມື່ອສະພາບມັນເຄັ່ງຕຶງປານນີ້ ກໍຂຶ້ນເພື່ອຜູ້ນຳລາວ ມີແຕ່ວ່າເຮັດແນວໃດຊິເຈລະຈາກັນໄດ້ ໃນການຕໍ່ລອງຄວາມສັນຕິ ເຂົ້າກັນໄດ້ ໄປນຳກັນໄດ້. ຂ້າພະເຈົ້າຂໍເວົ້າໂລດ ລາວນອກລາວໃນນີ້ ມັນຕັດຂາດອອກກັນບໍ່ໄດ້ ເພາະວ່າແຕ່ກີ້ເຮົາຢູ່ນຳກັນ ນີ້ເຮົາອອກມາຍ້ອນສະພາບການແບບນີ້ລະ ສະພາບການບ້ານເມືອງນີ້ລະ ເປັນຈັ່ງຊີ້. ສະພາບການເມືອງກໍແມ່ນຂອງຍຸກພຸ້ນ ຂອງຍຸກສະໄໝອັນນັ້ນ ສຸພັນນະວົງ ສຸວັນນະພູມາພຸ້ນ ເພິ່ນກໍເສຍຊີວິດເບິດແລ້ວ. ເຮົາຊິມາເອົາຄວາມຄົບຄືນ ອັນໃດມັນດີເຮົາກໍເຮັດເດ້. ແລ້ວກໍພວກເຍົາວະຊົນລາວກໍບັກຫຼາຍມາຮ່ຳມາຮຽນຢູ່ໃນຕ່າງປະເທດ ອາເມລິກາບໍ ຝຣັ່ງບໍ ຢູ່ອັງກິດບໍ ອົດສະຕາລີບໍ ນິວຊີແລນ ບັກຫຼາຍໆ. ເຂົາບໍ່ສົນໃຈແລ້ວ ອັນເລື່ອງຄວາມຂ້າກັນແຕ່ກ່ອນມາ 30-40 ປີ ເຂົາບໍ່ລຳໄລແລ້ວ. ຢາກໃຫ້ວ່າຈັ່ງຊັ້ນ ອັນນີ້ນີ້ຜູ້ນຳລາວຕ້ອງມີການປ່ຽນແປງ ຊິເຮັດແນວໃດ? ຢາກວ່າແນວນັ້ນ ຢາກວ່າຝາກຫາ ຢ່າສູ່ລືມວ່າພວກລາວນອກເດ້ ເປັນຄົນກົກເຄົ້າເກົ້າກໍ ໜີມາແຕ່ລາວພຸ້ນ ພວກມາໃໝ່ໆນີ້ ຊິມາວ່າຫ້າມບໍ່ໃຫ້ເຂົາເມືອ ຫຼືວ່າພວກເຈົ້າຊິມາວຸ່ນວາຍຫຍັງ ໜີລະໜີໄປເລີຍ ເຫັນບໍ່? ຂ້າພະເຈົ້າເຫັນ ມີຄົນມາເວົ້າຢູ່ ໃຫ້ຄິດຄັກໆ ຂ້າພະເຈົ້າກໍມີເທົ່ານັ້ນ ທ່ານວັນລັງ. ເອົາ ທ່ານຈັນສີເດ້ ມີຫຍັງບໍ່? ເອົາ ຢາກເພີ່ມອີກຈັກໜ້ອຍເນາະ ການ ເຊີນ ເຊີນ ແລ່ນລາວນີ້ ແປວ່າມັນກໍມີບັນຫາຫຼາຍອັນຫັ້ນແຫຼ້ວ ກໍເຂົາຊິບໍ່ໃຫ້ລາວເຂົ້າອາເມລິກາ ແປວ່າພວກລາວກໍຍັງມີບາງຄົນວ່າ ເອົ້າ ລາວກໍແບນອາເມລິກາຄືນ ແລ້ວກໍມັນກໍແລ້ວກັນຕົວະ ວ່າຊັ້ນ. ເອົ້າ ມັນກໍເປັນການດີຫັ້ນແຫຼ້ວ ເຂົາວ່າ. ແຕ່ວ່າພວກທີ່ວ່າມາຢູ່ນີ້ ຕັ້ງສະມາຄົມຕັ້ງຫຍັງແລ້ວ ບໍ່ໃຫ້ເອົາການເມືອງ ຫຼືວ່າບໍ່ໃຫ້ທຸງຂຶ້ນຫັ້ນ ແປວ່າພວກນີ້ມັນມາສ້າງຄວາມປັ່ນປ່ວນ ຄືທ່ານວັນລັງເວົ້າມາ. ເຂົ້າສະມາຄົມກໍບໍ່ໃຫ້ເວົ້າການເມືອງ. ຄັນແມ່ນປຽບທຽບແລ້ວ ເຮົາເລື່ອງການເມືອງນີ້ ລົມກັນສອງສາມຄົນ ມັນກໍເຂົ້າຫ້ອງການເມືອງແລ້ວ ອັນນັ້ນນະ. ແປວ່າບໍ່ແມ່ນວ່າເປັນກຸ່ມເປັນກ້ອນເປັນຫຍັງ ບັກໃຫຍ່ໆພຸ້ນ ມີ 200-300 ຄົນ ເປັນພັນຄົນພຸ້ນ ຄ່ອຍຊິແມ່ນການເມືອງ ມັນບໍ່ແມ່ນອັນນີ້. ແຕ່ວ່າເຈົ້າເວົ້າຜູ້ດຽວນີ້ ມັນບໍ່ເປັນໄດ້. ຖ້າເຈົ້າມີສອງຄົນສາມຄົນຂຶ້ນໄປແລ້ວ ເຈົ້າເວົ້າຫຍັງຕົກລົງຫຍັງກັນ ຊິທຳລາຍທຳອັນໃດ ມັນກໍຕົກລົງກັນໄດ້. ອັນນັ້ນມັນກໍການເມືອງຄືກັນ ບໍ່ແມ່ນວ່າມີຫຼາຍຄົນແລ້ວຄ່ອຍຊິເປັນການເມືອງ. ອັນນີ້ການເມືອງມັນກໍຂຶ້ນຢູ່ວ່າ ຄວາມເວົ້າ ຄວາມວ່າ ຄວາມນັ້ນຂອງຕົວເອງ ແລ້ວກໍຊິປະຕິບັດແນວໃດ ເຮັດແນວໃດ. ແຕ່ວ່າຄົນລາວທີ່ວ່າມາຢູ່ອາເມລິກາແລ້ວສ້າງຄວາມບໍ່ດີບໍ່ນັ້ນ ເຂົາແບນເຂົານັ້ນ ມັນກໍບໍ່ຕິເພິ່ນປິດຕິໂຕເດີ ພໍ່ແມ່ພີ່ນ້ອງລາວ. ແຕ່ວ່າການຜິດພາດນີ້ ແປວ່າຜິດພາດແລ້ວ ຖ້າວ່າຜິດແລ້ວ ຜູ້ນຳ ຫຼືວ່າຕົວຢ່າງວ່າຜູ້ນຳປະເທດນີ້ ຖ້າວ່າຄົນລາວຜິດ ເຂົາສົ່ງຄືນປະເທດລາວ ກັບຜູ້ນຳລາວຫັ້ນກໍຕ້ອງຮັບຜິດຊອບວ່າຄົນໂຕເອງ ລູກໂຕເອງ ຊິໄປສົ່ງໃຫ້ຜູ້ອື່ນນັ້ນ ຄວາມບໍ່ດີສົ່ງໃຫ້ຜູ້ອື່ນ ມັນກໍເປັນໄປບໍ່ໄດ້. ຖ້າເຮັດບໍ່ດີແລ້ວ ພວກທ່ານກໍຕ້ອງຕິດ ຕ່ອຍຫ້ອຍຕາມວ່າລູກໆຫຼານໆໄປຢູ່ໃສ ປະຊາຊົນລາວໄປຢູ່ໃສ. ພວກທ່ານເປັນລັດຖະບານ ເປັນຜູ້ນຳປະເທດ ພວກທ່ານກໍຕິດຕາມເບິ່ງວ່າເຂົາເວົ້າຖືກຫຼືເວົ້າຜິດ. ຕົວຢ່າງຄືທ່ານໄມໂກເວົ້າມາ ຄືເກົາຫຼີໃຕ້ມາເຮັດສ້າງໂຮງງານ ໂຮງນັ້ນຢູ່ຈໍເຈຍຢູ່ນັ້ນ ມີຄວາມຜິດແລ້ວ ເຂົາກໍຍັງຕໍ່ລອງກັນໄດ້ແລ້ວ ເພາະວ່າທາງລັດຖະບານເຂົາ ຜູ້ໃດບໍ່ແມ່ນທາງບໍລິສັດ ທາງລັດຖະບານເຂົາມາຕໍ່ລອງກັນ ມາເວົ້າມາວ່າກັນ ຕົກລົງຄວາມຄິດຄວາມເຫັນກັນ ເພາະວ່າຄົນພະນັກງານນັ້ນກັບຜູ້ສຳຄັນທີ່ວ່າເຂົາມາເຮັດວຽກນຳບໍລິສັດເຂົາເຈົ້າຫັ້ນ ຖ້າວ່າສົ່ງຄືນໄປຊື່ໆ ແລ້ວເມື່ອບໍ່ມີວຽກມີງານນັ້ນ ເຂົາເຈົ້າງານຢູ່ພີ້ມັນກໍຢຸດໄປຊົ່ວຄາວ. ອັນນີ້ອາເມລິກາເຂົາກໍຕ້ອງການວ່າ ຜູ້ນຳຕ້ອງຮັບຜິດຊອບວ່າລູກໆຫຼານໆ ຫຼືປະຊາຊົນຂອງທ່ານມາຜິດຢູ່ປະເທດເຂົາເຈົ້າ ບໍ່ແມ່ນວ່າ ເອົ້າ ຜິດແລ້ວ ຂ້ອຍບໍ່ຮັບຄືນດອກ ມັນເຈົ້າເອົາ ເຈົ້າຊິຮັບຜິດຊອບເອົາເອງ ອັນນີ້ມັນເປັນໄປບໍ່ໄດ້. ຄືຄົນລາວເຮົາມາຢູ່ອາເມລິກາແລ້ວ ຖືວ່າໄດ້ເປັນສັນຊາດອາເມລິກາແລ້ວ ບໍ່ແມ່ນວ່າເຂົາຊິຖອນຄືນບໍ່ໄດ້. ຖ້າພວກທ່ານເຮັດຜິດກົດໝາຍ ມັນກໍມີກົດໝາຍຂັ້ນໃດຂັ້ນໃດ ຂັ້ນຖອນມັນສັນຊາດມັນກໍມີ ເພາະວ່າມັນບໍ່ຄືອັນພວກທີ່ວ່າເກີດຢູ່ໃນປະເທດອາເມລິກາ. ຖ້າເກີດຢູ່ໃນປະເທດອາເມລິກາ ເຈົ້າບໍ່ເປັນອາເມລິກາ ພໍ່ແມ່ບໍ່ເປັນອາເມລິກາ ມັນກໍເປັນອາເມລິກາບໍ່ໄດ້ປັດຈຸບັນນີ້. ແຕ່ກ່ອນມັນໄດ້ ເພາະວ່າທ່ານທຳເພິ່ນປ່ຽນກົດໝາຍມານີ້ ມັນກໍເພື່ອບໍ່ຢາກໃຫ້ມັນສັບສົນກັນຫຼາຍ. ເຈົ້າ ຕົວຢ່າງເນາະ ຄືວ່າຄົນລາວ ຄົນຕ່າງປະເທດຊິເຂົ້າມາອາເມລິກາ ເຂົາອະນຸຍາດໃຫ້ເຂົ້າມານີ້ ກໍຖ້າຖືພາມານອອກມາຫັ້ນ ເຂົາເຈົ້າກໍຍັງບໍ່ຮັບ ໃຫ້ຖອດລູກ ໃຫ້ອອກລູກກ່ອນ ແລ້ວຄ່ອຍມາໄດ້. ອັນນີ້ ເພາະວ່າເຂົາຍັງບໍ່ຢາກຮັບຜິດຊອບວ່າຄົນທີ່ມາເກີດຢູ່ນີ້ ເຂົາເຈົ້າຕ້ອງຮັບແຕ່ສະໄໝກ່ອນນັ້ນ ແຕ່ວ່າທ່ານທຳເຂົາປ່ຽນແປງໄປໝົດແລ້ວ. ອັນນີ້ກໍຢາກຮ້ອງຂໍໃຫ້ລັດຖະບານລາວເບິ່ງວ່າ ຖ້າພວກທ່ານຍັງຢາກຕິດຕໍ່ກັບອາເມລິກາ ຫຼືວ່າເປັນສາຍພົວພັນຂອງອາເມລິກາ ຕົວຢ່າງໃຫ້ພວກທ່ານນຳກົດລະບຽບຂອງຫວຽດນາມໃຕ້ ຫວຽດນາມຫັ້ນ ເຂົາເຈົ້າມາຕິດຕໍ່ພົວພັນກັບອາເມລິກາເປັນແນວໃດ ເພາະພວກທ່ານກັບຫວຽດນາມຫັ້ນເປັນອ້າຍເປັນນ້ອງກັນ ເຂົ້າຄຳໃດ ເຊັ່ນຕອນໃດນາ ປາດ ເຂົ້າແມ່ນຫັກ ຫັກເສັ້ນ ແບ່ງປັນກັນກິນຢູ່ຫັ້ນ ພວກທ່ານຄົງຈະຮູ້ວ່າເຂົາເຮັດແນວໃດ. ພວກທ່ານ ຖ້າວ່າພວກທ່ານເປັນຜູ້ນຳທີ່ດີ ພວກທ່ານກໍເອົາຕົວແບບຢ່າງວ່າ ທອງລຸນເພິ່ນມາເວົ້າວ່າ ອັນນັ້ນ ທ່ານໄກສອນສອນມາແນວນັ້ນແນວນີ້ ພວກທ່ານກໍປະຕິບັດເອົາຕິ ແນວມັນດີ. ຖ້າແນວມັນບໍ່ດີ ພວກທ່ານຄືຮູ້ເອົາມາໃຊ້ ມານັ້ນ ເອົາເງິນເຂົ້າຖົງພວກທ່ານນັ້ນ. ອັນນີ້ຢາກຂໍຝາກຂໍຝັງນຳພັກລັດ ໃຫ້ເບິ່ງວ່າການຜິດພາດຕ່າງໆຫັ້ນ ມັນບໍ່ແມ່ນຈາກລັດຖະບານຂອງອາເມລິກາ ມັນເປັນນຳພວກທ່ານເອງ. ອັນນີ້ໃຫ້ເອົາໄປຄິດໄປນັ້ນລະ ພວກທ່ານຈະພິຈາລະນາແນວໃດ? ອັນນີ້ກະຢາກຂໍຝາກຂໍຝັງໄປນຳຫາຜູ້ນຳລາວຫັ້ນເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນສີ ທ່ານໄມໂຄ ເພັງດີ. ຂ້າພະເຈົ້າຈະຂໍຢ້ຳ ຈະຂໍເສີມອີກໃນຈຸດທີ່ທ່ານສະເໜີມານີ້ ທັງສອງສະເໜີມານີ້ ແມ່ນເອົາບົດຖອດຖອນບົດຮຽນຂອງຫວຽດນາມນີ້ນະ ໂຕນີ້ນີ້ສຳຄັນຫຼາຍທີ່ສຸດເດ້. ຜູ້ນຳລາວປັດຈຸບັນນີ້ຄວນຊິຄຶດຖື ຮຽນເອົາຕາມບົດຮຽນຂອງຫວຽດນາມນີ້ ວ່າເຂົາເຈົ້າເຮັດຈັ່ງໃດ. ແຕ່ວ່າຫວຽດນາມນີ້ທີ່ວ່າເວົ້າກ່ອນສຸດ ກ່ອນໝູ່ໝົດຫັ້ນ ແມ່ນຜູ້ນຳເຂົາເຈົ້າຫັ້ນ ເຂົາເຈົ້າເຫັນຜົນປະໂຫຍດຂອງປະເທດຊາດຢ່າງແທ້ຈິງ. ເຂົາເຈົ້າວ່າຫວຽດນາມຊິບໍ່ໃຫ້ມີການສໍ້ລາດບັງຫຼວງ, ມີການສໍ້ລາດບັງຫຼວງເກີດຂຶ້ນ ເຂົາເຈົ້າຈັບປະຫານຊີວິດ. ເຫັນບໍ່? ຄວາມແຕກຕ່າງກັນ. ຕໍ່ທີ່ຄຳເວົ້າທີ່ວ່າຂ້າພະເຈົ້າເວົ້າເສີມສະໜັບສະໜູນທ່ານໄມໂຄ ເພັງດີ ແລະ ທ່ານຈັນສີ ສະເໜີໃຫ້ທາງການຂອງລາວຮຽນນຳຫວຽດນາມ, ຮຽນແທ້ໃດ໋. ບໍ່ແມ່ນຮຽນຕັ້ງແຕ່ອຸດົມການຂີ້ຕົວະເກົ່າສະໄໝເກົ່າ ບໍ່ແມ່ນເດ້. ປະສົບການໃໝ່ ໂລກໃໝ່ ສະໄໝໃໝ່ນີ້ນະ ເຂົາເຈົ້າເຮັດຈັ່ງໃດ? ມີສາລະຄະດີເລື່ອງໜຶ່ງຂອງຄົນຫວຽດນາມ ສຳເລັດຂອງຫວຽດນາມ ໜີອອກມາ 1975 ຖືກຄອມມິວນິດໄລ່ອອກມາເປັນ Boat People ດຽວນີ້ມາຢູ່ອາເມລິການີ້. ການເຕີບໂຕ ການສ້າງເນື້ອສ້າງໂຕທາງເສດຖະກິດຂອງເຂົາເຈົ້າຫັ້ນນະ ຍິ່ງໃຫຍ່ສ່ຳໃດ? ຂ້າພະເຈົ້າຢາກເວົ້າຈັ່ງຊີ້ ຜູ້ຍິງໃດ໋ ບໍ່ໄດ້ວ່າຜູ້ຊາຍ ແມ່ນກະຊວງພານິດຂອງອາເມລິກາເຮັດເຊີເວເລື່ອງກ່ຽວກັບ ethnic success ເລື່ອງທຸລະກິດຢູ່ອາເມລິການີ້ ແມ່ນໃຜແດ່ມີຄວາມພົ້ນເດັ່ນ? ຢູ່ໃນຫັ້ນແມ່ນຜູ້ຍິງຫວຽດນາມ ມີຊື່ໃນລິດ ມີເກົ້າຄົນ. ຂ້າພະເຈົ້າອ່ານເບິ່ງໃນຢູທູບມື້ເຊົ້ານີ້ ໃຫ້ໄປເບິ່ງເອົາເດີໃນຢູທູບພຸ້ນ. ໃນຈຳນວນຜູ້ຍິງເກົ້າຄົນນີ້ນະ ແຕ່ລະຄົນນັ້ນກໍມີຊັບສິນ worth ເປັນເງິນໂດລາ ລວມກັນຫຼາຍປານໃດ? ເກົ້າຄົນນັ້ນຊື່ໆເດ້ ຜູ້ຍິງໃດ໋ ມີຈຳນວນເງິນ 87 ພັນລ້ານໂດລາ. ບໍ່ 87 ພັນໂດລາ 879 ພັນໂດລາ ແມ່ນລະ. ຊັບສິນທີ່ເຂົາເຈົ້າມີ ເປັນມະຫາເສດຖີນະ ດຽວນີ້ນະ. ພວກນີ້ ເຂົາເຈົ້າແມ່ນໃຫ້ການປຶກສາຫາລືກັບລັດຖະບານຫວຽດນາມເດ້. ລັດຖະບານຫວຽດນາມລັບໆຫຼັງແຕ່ກີ້ ເຂົາເຈົ້າຕິດຕໍ່ມາວ່າຊິເຮັດຈັ່ງໃດ ປະເທດເຮົາເຈົ້າກໍຊິຈະເລີນ. ນີ້ລະ ຄວາມເວົ້າໂຕນີ້ຂອງພວກທ່ານທັງສອງ ຂ້າພະເຈົ້າຈຶ່ງຂໍສະເໜີໃຫ້ລັດຖະບານລາວ ການນຳຂອງລາວຫັ້ນ ຄັນໄປເຮັດນຳຜູ້ອື່ນ ເພິ່ນເສຍປຽບເດ້. ເອົາເຮັດນຳອ້າຍເພິ່ນຫັ້ນແຫຼະ ເຂົ້າເມັດຫັກ ຜັກເສັ້ນໜຶ່ງປັນກັນກິນ. ຂໍເບິ່ງດູ ຂໍຫວຽດນາມຫັ້ນ ແມ່ນມັນຄືຄວາມເວົ້າທ່ານເວົ້າບໍ່? ເຂົ້າເມັດຫັກຜັກເສັ້ນໜຶ່ງຫັ້ນນະ ເວົ້າຫັ້ນນະ ຫຼືວ່າພວກທ່ານເວົ້າຂີ້ຕົວະປະຊາຊົນ ແກ້ໜ້າເອົາຜ້າລອດຊື່ໆ. ພວກເຮົາເວົ້ານີ້ບໍ່ແມ່ນໃຫ້ພວກທ່ານປະອຳນາດເດ້ນີ້. ຄັນພວກທ່ານເຮັດໄດ້ຄືຫວຽດນາມນີ້ ພັດທະນາປະເທດຊາດໃຫ້ຈະເລີນຄືຫວຽດນາມນະ ພວກທ່ານກໍເປັນກຳອຳນາດໄດ້ຢູ່ຕໍ່ໄປນະ. ປະຊາຊົນລາວດີໃຈນະ. ລາວໃນນອກປະເທດໂລກນີ້ດີໃຈ ຕົບມື ຕົບມືໃຫ້ທ່ານອີກນະ. ຢູ່ຫັ້ນໃດ ຢ່າສູ່ໄປຢ້ານ ອັນຄຳເວົ້າວ່າພວກເຮົາຊິເມືອເປັນ ອັນນາຍົກບໍ ເປັນລັດຖະບານ ລັດຖະມົນຕີ ບໍ່ມີດອກ ບໍ່ມີ. ລັດຖະບານລາວມີເງິນເດືອນໃຫ້ພວກຂ້າພະເຈົ້າກຸ້ມຕົວເອງບໍ? ເງິນເດືອນພວກຂ້າພະເຈົ້າຢູ່ນີ້ນະ ກິນເງິນອັນເບ້ຍບຳນານນີ້ກໍເຫຼືອກິນແລ້ວ ແມ່ນຕົວະທ່ານຈັນສີ ທ່ານໄມໂກແພງດີ ໃຫ້ເຊົາຄິດສາ ພີ່ນ້ອງປະຊາຊົນລາວ ລັດຖະບານລາວເອີຍ. ໂລກນີ້ມັນພັດທະນາໄປ ກ້າວໄປໄກແລ້ວ ພວກທ່ານຄວນຄິດ ຄວນຕິດຕາມນຳສະພາບຂອງໂລກໃຫ້ທ່ວງທັນ. ຖ້າບໍ່ດັ່ງນັ້ນແລ້ວ ປະເທດຊາດກໍຈະທຸກຈົນ ປະຊາຊົນກໍຍັງຈະທຸກຈົນ ມີບັນຫາຢູ່ຕະຫຼອດ ດັ່ງທີ່ປະຊາຊົນລາວປະເຊີນຢູ່ໃນປັດຈຸບັນນີ້. ເວລາຂອງເຮົາກະໃກ້ຊິເບິດແລ້ວ ຂ້າພະເຈົ້າຈະຂໍເປີດຈັງຫວະນີ້ນີ້ ໃຫ້ສະມາຊິກຄະນະຈັດທຳຂອງພວກເຮົາ ເພາະວ່າໃນວາລະນີ້ກໍແມ່ນທ້າຍເດືອນ December ແລ້ວ ກໍແມ່ນເຂົ້າມາຢູ່ໃນວາລະສະເຫຼີມສະຫຼອງບຸນຄຣິສມາດຢູ່ທີ່ສະຫະລັດອາເມລິກາ ແລ້ວກໍອີກຕໍ່ໄປອາທິດໜຶ່ງກໍແມ່ນປີໃໝ່ ກ້າວເດີນ ຄ່ອຍກ້າວເດີນຂຶ້ນມາ ປີ 2026 ກໍຈະເປັນປີໃໝ່ມາແລ້ວ. ພວກເຮົາຈຶ່ງວ່າຈະຖືໂອກາດນີ້ ໃຊ້ເວລານີ້ອວຍໄຊໃຫ້ພອນເນາະ ມາຍັງພໍ່ແມ່ພີ່ນ້ອງປະຊາຊົນລາວ. ຈະຂໍເລີ່ມໃຫ້ທ່ານໄມໂກແພງດີ ທ່ານຈັນສີກ່ອນກໍໄດ້. ເອົາ ຜູ້ໃດເວົ້າກ່ອນກໍໄດ້ເດີ ຂໍເຊີນ ກ່ອນເຮົາຊິລາຈາກທ່ານຜູ້ຊົມໄປ. ໂອເຄ ເອົາ ທີ່ທ່ານເນາະ ກ່ອນເຮົາຊິຈົບລາຍການລາຈາກກັນສຳລັບແລງມື້ນີ້ ໃນໄລຍະນີ້ເນາະ ກໍແມ່ນຢູ່ໃນຊ່ວງທີ່ວ່າບຸນຄຣິສມາດ ບຸນຄຣິສນັ້ນແຫຼະ ທາງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ກໍຂໍອວຍພອນໃນບຸນຄຣິສນີ້ທີ່ຈະມານີ້ 23 24 25 ນີ້ ທີ່ 25 ລະ ກໍໃຫ້ທຸກຄົນນີ້ມີຄວາມສຸກກາຍສະບາຍໃຈ ມ່ວນຊື່ນ ແລ້ວກໍທຸກຄົນກໍຄິດວ່າທຸກຄົນກໍຊິແບບ ສຳລັບອາເມລິການີ້ນະ ບັນຍາກາດແບບວ່າຟົດຟື້ນ ພໍ່ແມ່ພີ່ນ້ອງ. ດຽວນີ້ບ່ອນຟົດຟື້ນບ່ອນໃດ ໄປເບິ່ງຢູ່ບ່ອນອັນ ມໍ ບ່ອນຊັອບປິງ ໂອ້ ຄົນນີ້ພິລຶກ. ບ່ອນຈອດລົດກໍຍາກເນາະ. ເຂົາເວົ້າວ່າລະດູນີ້ລະດູໄປຊັອບປິງ ໄປຊື້ເຄື່ອງ ໄປຂາຍເຄື່ອງແລ້ວ. ເພາະມື້ເຊົ້ານີ້ຂ້າພະເຈົ້າກໍໄປນັ້ນເດ້ ໄປອັນດຣອບເມຍຢູ່ບ່ອນຮ້ານອາຫານຢູ່ມໍ ໂອ້ ຄົນບໍ່ແໜ້ນ ບໍ່ແໜ້ນ. ແປວ່າບັນຍາກາດຊັອບປິງ ແລະ ຊື້ເຄື່ອງຊື້ຂອງທີ່ຝາກຕຽມໃຫ້ກັນ ໄດ້ເຮັດບຸນຄຣິສມາດ ໃນການແລກປ່ຽນຂອງຂວັນກັນ ເຫັນບໍ່? ແລ້ວກໍມີໂອກາດອັນພໍ່ແມ່ອ້າຍນ້ອງສະມາຊິກຄອບຄົວທີ່ໄດ້ພໍ້ກັນ ບາງຄົນກໍທີ່ໄດ້ເດີນທາງໄກໄປຕ່າງເມືອງຕ່າງລັດແລ້ວ ທີ່ໄດ້ພໍ້ກັນ. ອັນນີ້ແຫຼະເຂົາເຈົ້າຖືເປັນປະເພນີນັ້ນທີ່ສຸດຢູ່ອາເມລິກາ ກໍຂ້າພະເຈົ້າຄິດວ່າຢູ່ບ່ອນອື່ນກໍຊິຄືກັນເນາະ. ທຸກສິ່ງທຸກຢ່າງກໍໃຫ້ທຸກຄົນນີ້ມ່ວນຊື່ນ ແລ້ວກໍການເດີນທາງກໍດ້ວຍຄວາມປອດໄພ ອັນນັ້ນແຫຼະ. ຈັ່ງໃດກໍຕາມ ເຮົາກະໃນໄລຍະຟ້າໃໝ່ປີໃໝ່ ອັນໄລຍະບຸນຄຣິສຕຽນນີ້ ກະຊິແມ່ນວ່າຂໍໃຫ້ທຸກຄົນນີ້ມ່ວນຊື່ນດ້ວຍຄວາມປອດໄພ ສຸຂະພາບແຂງແຮງ ເດີນທາງດ້ວຍຄວາມປອດໄພ ກໍຖືວ່າ Merry Christmas Happy New Year ເດີທຸກໆຄົນ. ຂໍຂອບໃຈ. ຈັນສີ. ຂໍຂອບໃຈທ່ານໄມໂກ ເວົ້າມາເນາະ ເລື່ອງຄຣິສມາດ ເລື່ອງຫຍັງນີ້ ແປວ່າທາງສາສະໜາຂອງເຂົາເຈົ້າ ເຂົາເຈົ້າມາແຕ່ລະປີລະປີ ເຂົາເຈົ້າກໍປ່ຽນແປງໄປແຕ່ລະປີ. ຮອດຍາມຄຣິສມາດມາແລ້ວ ກໍເປັນວັນຂອງພະເຈົ້າ ເພິ່ນກໍໄດ້ຕຸ້ມໂຮມກັນ ເພາະວ່າສາສະໜາໃດກໍຕາມ ເພິ່ນກໍສອນໃຫ້ຄົນດີ. ຢູ່ສາສະໜາໃດ ເພິ່ນກໍບໍ່ໄດ້ຕິວ່າສາສະໜານັ້ນບໍ່ດີ ສາສະໜານີ້ບໍ່ດີ. ສາສະໜາທຸກໆສາສະໜາ ເຂົາເຈົ້າສອນໃຫ້ຄົນດີທັງນັ້ນ ແປວ່າຜູ້ໃດຖືໄປແລ້ວ ດ້ວຍຄວາມຍິນດີ ດ້ວຍຄວາມດີມົກດີໃຈ ແລະກໍທ້າຍນີ້ພວກເຮົາກໍປີໃໝ່ມາແລ້ວ ກໍຢາກຂໍສົ່ງອວຍພອນໃຫ້ທາງຄຣິສມາດນີ້ ໃຫ້ທາງສາສະໜາທາງນັ້ນເພິ່ນໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ ວ່າຜູ້ຄົນຕ່າງໆຫັ້ນ ກໍທີ່ຖືສາສະໜານີ້ ກໍຂໍໃຫ້ຢູ່ດີປອດໄພ ຕະຫຼອດປອດໄພ ທັງໝົດສູ່ຜູ້ສູ່ຄົນ ແລະ ທັງໂລກນີ້ແຫຼະ ໃຫ້ຢູ່ດີມີແຮງ ສຸມີໄພຮ້າຍຕ່າງໆ ໃຫ້ຕະຫຼອດປອດໄພທຸກສິ່ງທຸກຢ່າງ ຂໍໃຫ້ໂຊກດີ ສາທຸ. ທ່ານຜູ້ຕິດຕາມລາຍການຂອງພວກເຮົາຢູ່ໃນຂະນະນີ້ ແມ່ນອອກລາຍການຂ່າວຮ້ອງວ່າເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ທຸກໆປີແລ້ວ ຮອດເດືອນທັນວາ ທ້າຍເດືອນນີ້ມາ ກໍແມ່ນຢູ່ໃນວາລະ ຢູ່ທີ່ສະຫະລັດອາເມລິການີ້ ເພິ່ນຮ້ອງວ່າ Holiday Season. Holiday Season ນີ້ ມັນລວມໄປເຖິງມື້ສະຫຼອງຄຣິສມາດ ແລະກໍສະຫຼອງບຸນປີໃໝ່. ໃນປີນີ້ ສະຫຼອງຄຣິສມາດນີ້ຕົກແມ່ນວັນທີ 25 ເດືອນທັນວາ ແລ້ວກໍຕໍ່ໄປແມ່ນວັນພະຫັດ ແລ້ວກໍຕໍ່ໄປອາທິດໜຶ່ງ ກໍຈະແມ່ນວັນທີ 1 ປີ 2026 ກ້າວຍ່າງຂຶ້ນມາແມ່ນມື້ທຳອິດ. ໃນນາມຂ້າພະເຈົ້າເປັນປະທານອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ກໍຂໍອວຍໄຊໃຫ້ພອນມາຍັງສະມາຊິກຂອງພວກເຮົາ ທີ່ໃຫ້ການສະໜັບສະໜູນພວກເຮົາມາຢູ່ຕະຫຼອດທຸກຄັ້ງທຸກຄາວ. ພ້ອມກັນນັ້ນ ກໍຂໍອວຍໄຊໃຫ້ພອນມາຍັງພີ່ນ້ອງລາວທຸກທົ່ວໜ້າ ທີ່ຢູ່ໃນ ແລະ ຕ່າງປະເທດ, ຊົນເຜົ່າຕ່າງໆທີ່ມີຢູ່ຕ່າງປະເທດນີ້ມີຄວາມຜາສຸກ. ພວກເຮົາບໍ່ໄດ້ລືມພວກບ້ານເກີດເມືອງນອນຂອງພວກເຮົາເດີ ພີ່ນ້ອງລາວໃນປະເທດ. ແຕ່ໃນວາລະໂອກາດອັນສຳຄັນນີ້ ກໍຂໍອວຍໄຊໃຫ້ພອນທຸກໆທ່ານທີ່ຂ້າພະເຈົ້າໄດ້ກ່າວມານີ້, ສະມາຊິກຂອງເຮົາ ແລະ ພີ່ນ້ອງລາວຂອງເຮົາທີ່ຢູ່ໃນ ແລະ ນອກປະເທດທຸກທົ່ວໜ້າ ຈົ່ງປະສົບສຸກ, ມີຄວາມຈະເລີນຮຸ່ງເຮືອງ ພາຍໃຕ້ອຳນາດຜະເດັດການໃນປະເທດ ກໍຂໍໃຫ້ໄດ້ອົດໄດ້ອອມເອົາ. ບໍ່ດົນລະບອບຜະເດັດການ, ລະບອບອະທຳນີ້ຈະໄດ້ສ້ຽງສຸດໄປ ຈາກຜືນແຜ່ນດິນລາວຂອງເຮົາ, ຈາກຜືນແຜ່ນດິນໂລກ, ໜ່ວຍໂລກອັນນີ້. ເວລາມື້ນີ້ໄດ້ໝົດລົງແລ້ວ. ໂອກາດໜ້າພໍ້ກັນໃໝ່. ໂຊກດີ. ເອົາ ບາຍ. ບາຍ. ໂຊກດີໝົດທຸກຄົນ.